ສາທຸຊົນຕ້ອງມີຄວາມຄຶດມັກເກົ້າປະການ ຄື ໜຶ່ງ ເຫັນແລ້ວຕ້ອງຄຶດໃຫ້ກະຈ່າງ, ສອງ ຟັງແລ້ວຕ້ອງຄຶດໃຫ້ສະຫຼາດ, ສາມ ກາມະລາຄະຕ້ອງຄຶດພຽງພໍອຸ່ນ, ສີ່ ມາລະຍາດຕ້ອງນອບນ້ອມ, ຫ້າ ຄຳເວົ້າຕ້ອງມີສັດຈະ, ຫົກ ການງານຕ້ອງສັດທາ, ເຈັດ ເມື່ອຂ້ອງໃຈຕ້ອງສອບຖາມ, ແປດ ເມື່ອໂກດຕ້ອງຄຳນຶງເຖິງຄວາມຫຍຸ້ງຍາກ ແລະ ເກົ້າ ເມື່ອເຫັນຜົນປະໂຫຍດຕ້ອງຄຶດເຖິງຄຸນນະທຳ. ຂໍນອບນ້ອມຕໍ່ພະຜູ້ມີພະພາກເຈົ້າຜູ້ຈະເລີນ, ຂໍນອບນ້ອມຕໍ່ພະທຳທີ່ພະພຸດທະອົງໄດ້ຕັດໄວ້ດີແລ້ວ, ຂໍນອບນ້ອມຕໍ່ພະສົງຜູ້ສູງດ້ວຍສິນ, ຜູ້ປະຕິບັດດີ, ປະຕິບັດຖືກຕ້ອງ. ຂໍເຄົາລົບຕໍ່ບັນດາທຸກທ່ານທີ່ນ້ອມຈິດນ້ອມໃຈ ເພື່ອຖ້າຟັງລາຍການສະຕິມາປັນຍາເກີດ, ລາຍການທຳມະທົ່ວທຸກສາລະທິດ, ເພື່ອທີ່ຈະຕ້ອງການຢາກຟັງທຳມະອັນປະເສີດຂອງພະພຸດທະເຈົ້າ. ໃນມື້ນີ້ແມ່ນຂຶ້ນ 9 ຄ່ຳ ເດືອນ 6 ພ.ສ. 2556 ກົງກັບວັນເສົາ ວັນທີ 18 ພຶດສະພາ ຄ.ສ. 2013. ລາຍການສະຕິມາປັນຍາເກີດ ກໍມາຊວນບັນດາທ່ານອີກມື້ໜຶ່ງ. ຂ້າພະເຈົ້າ ອາທິເດດ ຂໍອະນຸຍາດດຳເນີນລາຍການແທນພະອາຈານສີສຸກເພິ່ນ ທີ່ເພິ່ນພາລະກິດ, ເພາະວ່າຊ່ວງນີ້ແມ່ນວັນເທດສະການວິສາຂະບູຊາ, ຫຼາຍໆວັດເພິ່ນກໍຈັດງານບຸນວິສາຂະບູຊາ ເພື່ອລຳລຶກເຖິງພະສາສະດາ ພະສຳມາສຳພຸດທະເຈົ້າ. ແຕ່ຂ້າພະເຈົ້າກໍບໍ່ໄດ້ມາຜູ້ດຽວ, ໄດ້ນິມົນແມ່ຊີຂາວນ້ອຍ ແລະກໍເອື້ອຍບົວຄຳ ມາເພື່ອສົນທະນາທຳກັບທາງລາຍການ. ນິມົນ ແລະ ເຊີນເອື້ອຍບົວຄຳ, ນິມົນແມ່ຂາວນ້ອຍ ແມ່ນທັກທາຍທ່ານຜູ້ຊົມທາງບ້ານເນາະ. ໂດຍ ນິມົນເພິ່ນແມ່ຂາວ ເພິ່ນພີ່ນ້ອງຜູ້ຊົມທາງບ້ານເນາະ. ກະສຸກສະບາຍດີເນາະ ອອກຕົນຍາດໂຍມຜູ້ທີ່ຕັ້ງອົກຕັ້ງໃຈຟັງລາຍການທຳມະທຸກໆເຊົ້າທີ່ເອົາໃຈໃສ່ເນາະ. ກະຖືວ່າມື້ນີ້ກະມີໂອກາດທາງສະຖານີເພິ່ນໄດ້ນິມົນມາສົນທະນາໂອ້ລົມກ່ຽວກັບທຳມະ ທຳມະສາກັດສາເຊິ່ງກັນແລະກັນເນາະ. ອັນນີ້ກະມີໂອກາດໄດ້ມາຮ່ວມອີກເປັນຄັ້ງທີສອງ. ຖືວ່າກະເອື້ອຍບົວຄຳເນາະ ເປັນຜູ້ພາມາ. ແລະເພື່ອອັນນີ້ເນາະ ຂ້ານ້ອຍຢາກຂໍນິມົນຄຸນແມ່ເນາະ ເພາະວ່ານີ້ມັນຍ່າງເຂົ້າວັນວິສາຂະບູຊາແລ້ວ ຢາກໃຫ້ຄຸນແມ່ເວົ້າກ່ຽວກັບເລື່ອງປະຫວັດຂອງພະພຸດທະອົງເນາະ ເພື່ອເປັນການນ້ອມນ້ອມລະລຶກເຖິງບຸນຄຸນຂອງພະພຸດທະອົງເນາະ. ອັນນີ້ກໍເອີ້ນວ່າຂໍນິມົນເນາະ. ແລ້ວມັນຈະມີຄຳຖາມ ຫຼັງຈາກໃຫ້ຄຸນແມ່ເວົ້າໄປແລ້ວ ກໍຈະມີຄຳຖາມທີ່ເຂົາເຈົ້າຝາກມາເນາະ. ອັນນີ້ກໍຂໍນິມົນຄຸນແມ່. ໂດຍ ນິມົນເລີຍ. ກະເບື້ອງຕົ້ນກະຂໍນອບນ້ອມແດ່ຄຸນພະສີລັດຕະນະໄຕ ຄືຄຸນພະພຸດ ພະທຳ ພະສົງ. ຂໍນ້ອມລະລຶກເຖິງບຸນຄຸນຂອງພະອາຈານພູມ ເດດວົງສາ. ຂໍນ້ອມນະມັດສະການພໍ່ແມ່ ບິດາມານດາ ຄູບາອາຈານ ພ້ອມທັງຄຸນແມ່ຂາວແມ່ຊີ. ຈະເລີນພອນອອກຕົນຍາດໂຍມທີ່ສົນໃຈຮັບຟັງລາຍການທຳມະທັງຫຼາຍ. ຕໍ່ໄປກະຟັງທຳເນາະ ດ້ວຍຄວາມເຄົາລົບ. ຖືວ່າຊ່ວງນີ້ກະເປັນບຸນວິສາຂະບູຊາ ສຳລັບເຮົາຖືພຸດທະສາສະໜາທົ່ວໂລກເນາະ. ຄົນທີ່ນັບຖືພະພຸດທະສາສະໜາ ກໍຈະຕັ້ງອົກຕັ້ງໃຈ ຫຼືວ່າພະຍາຍາມ ແບບວ່າເຮົາເຄີຍຕິດອະບາຍຍະມຸກເນາະ, ທ່ຽວກາງຄືນ, ເບິ່ງການຫຼິ້ນ, ຫຼິ້ນການພະນັນ, ຄົບຄົນຊົ່ວເປັນມິດ, ຂີ້ຄ້ານອອກແຮງງານ ຫຼືວ່າສິ່ງອື່ນໆທີ່ມັນບໍ່ດີ, ຊ່ວງນີ້ເປັນວັນສຳຄັນທາງໂລກເນາະ ທີ່ໃຫ້ຄວາມສຳຄັນ ບໍ່ວ່າແຕ່ປະເທດເຮົາ ທົ່ວໂລກ ສຳລັບຄົນທີ່ຖືພຸດທະສາສະໜາ ຖືວ່າຊ່ວງນີ້ທາງວັດປ່າວິໂມກຊຳປາກແຮດເນາະ ເພິ່ນກະ ພໍ່ແມ່ຄູບາອາຈານ ເປັນຕົ້ນກະຄືພະອາຈານໃຫຍ່ພູມ ເດດວົງສາ ທີ່ເພິ່ນລ່ວງລັບໄປ ເພິ່ນໄດ້ນຳພາລູກສິດລູກຫາ ພາກັນເຮັດສ້າງຄຸນງາມຄວາມດີ ອອກຕົນຍາດໂຍມ ອຸບາສົກອຸບາສິກາທັງຫຼາຍ ເພື່ອວ່າຊິໄດ້ນ້ອມລະລຶກເຖິງບຸນຄຸນຂອງອົງສົມເດັດພະສຳມາສຳພຸດທະເຈົ້າ ທີ່ມີຄວາມສຳຄັນແກ່ໂລກ ແກ່ມວນມະນຸດຊາດ ທີ່ທຳໃຫ້ເຮົາຢູ່ເຢັນເປັນສຸກເນາະ. ເພິ່ນກະໄດ້ນ້ອມນຳເອົາຫຼັກທຳມະຄຳສັ່ງສອນຂອງພະພຸດທະອົງມາບອກມາສອນລູກສິດລູກຫາ ອອກຕົນຍາດໂຍມ ຈົນກະທັ່ງວ່າເພິ່ນມໍລະນະພາບໄປ ກະລູກສິດລູກຫາ ອອກຕົນຍາດໂຍມ ອຸບາສົກອຸບາສິກາ ກະຊ່ວຍກັນຄົນລະໄມ້ຄົນລະມື ພະຍຸງເນາະ ຄຳສັ່ງສອນຂອງພະພຸດທະອົງ ທີ່ມີພໍ່ແມ່ຄູບາອາຈານເປັນແບບຢ່າງ ເປັນແມ່ແບບແມ່ພິມທີ່ດີ ເອົາມາບອກມາສອນລູກຫຼານໃຫ້ຮູ້ຈັກຄຸນຄ່າທາງດ້ານພຸດທະສາສະໜາ ທີ່ມີຄວາມສຳຄັນ ແລະກະຈຳເປັນຕໍ່ຊີວິດຂອງຄົນເຮົາເນາະ. ທຳມະຄຳສັ່ງສອນຂອງພະພຸດທະອົງນີ້ມີຄວາມຈຳເປັນຫຼາຍຕໍ່ຊີວິດຂອງຄົນເຮົາ, ບໍ່ວ່າຈະເປັນເດັກ, ເປັນໄວໜຸ່ມສາວ, ເປັນຄົນກາງຄົນ, ເປັນຄົນແກ່ຄົນຊະລາ, ເປັນຍິງເປັນຊາຍ, ຊາດໃດພາສາໃດ ຫຼືວ່າມວນມະນຸດທັງໂລກເນາະ ກະມີຄວາມສຳຄັນຫຼາຍທີ່ວ່າຈະຕ້ອງປະພຶດປະຕິບັດທຳຕາມຫຼັກທຳຄຳສັ່ງສອນຂອງອົງສົມເດັດພະສຳມາສຳພຸດທະເຈົ້າ, ເພາະວ່າເປັນສິ່ງທີ່ດີງາມ, ເປັນສິ່ງທີ່ປະເສີດທັງໃນໂລກນີ້ ແລະ ໂລກໜ້າ. ເຮົາຢູ່ໃນຊີວິດປະຈຳວັນຂອງເຮົາ, ບໍ່ວ່າຈະເປັນລູກ ທຳໜ້າທີ່ຂອງຄວາມເປັນລູກໃຫ້ດີ, ພໍ່ແມ່ກໍຊື່ນອົກຊື່ນໃຈ. ພໍ່ແມ່ທຳໜ້າທີ່ຂອງຄວາມເປັນພໍ່ແມ່ດີ ຖືກຕາມສິນຕາມທຳ, ລູກເຕົ້າກະເຢັນອົກເຢັນໃຈ, ຕະຫຼອດເຖິງສາມີພັນລະຍາ ທຳໜ້າທີ່ຂອງຄວາມເປັນສາມີທີ່ດີ, ທຳໜ້າທີ່ຂອງຄວາມເປັນພັນລະຍາທີ່ດີ, ເຮົາກະຢູ່ໃນໂລກດ້ວຍຄວາມຜາສຸກເນາະ, ບໍ່ຈຳເປັນແຕ່ວ່າຈະຕ້ອງເຂົ້າໄປວັດເນາະ. ການສ້າງຄຸນງາມຄວາມດີ ບໍ່ແມ່ນວ່າໄປວັດແລ້ວຈຶ່ງສ້າງໄດ້, ຢູ່ໃນຄອບຄົວເຮືອນຊານ, ນຳເພື່ອນມິດສະຫາຍ, ນຳລູກນຳຫຼານ, ນຳບ້ານນຳເມືອງ, ເຮົາສ້າງໄດ້ໝົດ. ບໍ່ແມ່ນວ່າ ອ້າວ ເຮົາໄປວັດແລ້ວຈຶ່ງແມ່ນເປັນການປະຕິບັດທຳ, ບໍ່ແມ່ນເນາະ. ອ້າວ ເຮົາເປັນທະຫານ, ເປັນຕຳຫຼວດ, ທຳໜ້າທີ່ການງານ, ທຳວຽກທຳງານ, ເຮັດໄຮ່ນາຮົ້ວສວນ, ທຳການຄ້າຂາຍ, ແມ່ຄ້າຊາວຂາຍ, ອີ່ຫຍັງທຸກຢ່າງ, ຖ້າເຮົາທຳໜ້າທີ່ຖືກຕ້ອງລະ ເຮົາຊິໄດ້ສະບາຍໃຈ, ເຮົາກໍສະບາຍໃຈ, ຄົນຂ້າງຄຽງ, ຕະຫຼອດເຖິງເພື່ອນມິດສະຫາຍ, ຍາດຕິພີ່ນ້ອງ, ຕະຫຼອດເຖິງເພື່ອນຮ່ວມໂລກດຽວກັນ ກໍມີຄວາມສຸກຄວາມສະບາຍ. ຖ້າວ່າບໍ່ມີຫຼັກທຳຄຳສັ່ງສອນຂອງອົງສົມເດັດພະສຳມາສຳພຸດທະເຈົ້າລະ ເຮົານີ້ຢູ່ໃນໂລກດ້ວຍຄວາມຜາສຸກບໍ່ໄດ້. ຄົນລ່ຳລວຍກໍຢູ່ດ້ວຍຄວາມເປັນສຸກບໍ່ໄດ້. ຄົນຍາກຈົນກໍຢູ່ດ້ວຍຄວາມຜາສຸກບໍ່ໄດ້, ເພາະວ່າທຸກຄົນເມື່ອບໍ່ທຳໜ້າທີ່ ແລ້ວກໍເອົາແຕ່ຄວາມຄິດຄວາມເຫັນຂອງແຕ່ລະຄົນ, ເອົາແຕ່ຊິເຮັດຊິທຳເນາະ. ອັນນີ້ເຮົາເປັນຄົນທີ່ຢູ່ຮ່ວມໂລກດຽວກັນ, ເປັນມະນຸດສັງຄົມ, ຕ້ອງໄດ້ຊ່ວຍເຫຼືອເກື້ອກູນເຊິ່ງກັນແລະກັນ. ເຮົາຊິຊ່ວຍເຫຼືອເກື້ອກູນເຊິ່ງກັນແລະກັນໄດ້ ກໍຍ້ອນວ່າມີຫຼັກທຳຄຳສັ່ງສອນຂອງອົງສົມເດັດພະສຳມາສຳພຸດທະເຈົ້າ ທີ່ເພິ່ນວາງຫຼັກທຳຄຳສັ່ງສອນເອົາໄວ້ໃຫ້ແກ່ມວນມະນຸດຊາດເນາະ ໄດ້ເຮັດ ໄດ້ປະພຶດປະຕິບັດຕາມ. ມັນດີງາມ ເພິ່ນຈຶ່ງຄ່ອຍວາງເອົາໄວ້, ຖ້າມັນບໍ່ດີ ເພິ່ນກໍບໍ່ວາງເອົາໄວ້. ມັນມີປະໂຫຍດຕໍ່ຊີວິດແກ່ສັດ ແລະ ສັງຄົມ, ຕໍ່ຊີວິດເຮົາ ແລະ ຄົນອື່ນ, ມີຄວາມສຳຄັນຫຼາຍເນາະ, ເພິ່ນຈຶ່ງວາງຫຼັກທຳຄຳສັ່ງສອນເອົາມ້ຽນ. ທີແລກເພິ່ນກໍທໍ້ເດ້ ພະພຸດທະອົງເພິ່ນກໍທໍ້ ເມື່ອເພິ່ນຕັດສະຮູ້ໃໝ່ໆ ທໍ້ຖອຍ ບໍ່ຢາກສອນທຳມະແກ່ສັບພະສັດເນາະ, ເຫັນວ່າມັນຍາກຫຼາຍ ຄົນທີ່ຈະເຮັດ ຈະປະພຶດປະຕິບັດຕາມ ຫຼັກທຳຄຳສັ່ງສອນນີ້ ເພິ່ນວ່າຄົນນີ້ຊິເຮັດໄດ້ບໍ່ ເພິ່ນວ່າ ມາຄິດເບິ່ງ. ບັດນີ້ເພິ່ນຈຶ່ງມີອັນ ພົມມາອາລາທະນາ ໂອ້ຍ ວ່າຊັ້ນ ຈຶ່ງວ່າເຮົາຟັງເທດ ຈຶ່ງວ່າມີການອາລາທະນາເນາະ ພົມມາຈະໂລການັ້ນເດ ເຮົາພາກັນອາລາທະນາກັນ ເນື່ອງຈາກມະຫາພົມມາອາລາທະນາພະພຸດທະອົງໃຫ້ສະແດງທຳ ເພິ່ນຈຶ່ງມາຄິດເບິ່ງວ່າ ໂອ້ ຄົນເຮົານີ້ເໝືອນກັບດອກບົວສີ່ເຫຼົ່າ ຄົນສະຫຼາດຫຼາຍ ສະຫຼາດປານກາງ ຄົນບໍ່ສະຫຼາດປານໃດ ຫຼືວ່າຄົນບໍ່ສົນເລີຍກໍມີ ມັນກະທຳມະດາ ເພິ່ນວ່າ. ແຕ່ວ່າຜູ້ທີ່ຕ້ອງການຢາກເຮັດຢາກທຳ ຍັງມີຢູ່ ເຖິງຈະມີໜ້ອຍ ແຕ່ກໍຍັງມີຢູ່. ແຕ່ວ່າເມື່ອໃດທີ່ວ່າ ຊີວິດຂອງຄົນເຮົານີ້ເນາະ ຖ້າວ່າເມື່ອໃດທີ່ວ່າມັນບໍ່ມີເຫດການບັງຄັບບັນຊາໃຫ້ເຮົາທຸກມົກເຫຼືອໃຈ ແລະ ແບບວ່າມັນບໍ່ຄ່ອຍສະແຫວງຫາທີ່ເພິ່ງເນາະ ສ່ວນຫຼາຍເຮົາກະໄປເຮັດແນວອື່ນ ຫຼືວ່າເຮົາຢູ່ເຢັນເປັນສຸກ ມີເງິນຫຼາຍໆ ມີລົດຂີ່ ມີວັດຖຸເຂົ້າຂອງໃຊ້ຢ່າງສະດວກສະບາຍ ເຮົາກໍບໍ່ຄ່ອຍສົນໃຈເລື່ອງທຳມະ. ບັດນີ້ພໍມີເຫດການມາເດ້ ບັດນີ້ຜົວໄປຫຼິ້ນເມຍນ້ອຍຊະ ໄປເອົາເມຍນ້ອຍຫ້ອຍເມຍປາຍຊະ ລູກບໍ່ດີຊະ ການຄ້າລົ້ມຈົມ ທຸລະກິດອີ່ຫຍັງມັນບໍ່ໄດ້ດັ່ງໃຈ ເອົາແລ້ວ ບັດນີ້ເລີ່ມຫາທີ່ເພິ່ງລະ ໄປທາງໃດກໍມີເນາະ ໄປເພິ່ງຜູກຂໍ້ແລ່ງແຂນ ໄປສູດລົດນ້ຳ ໄປເຮັດອີ່ຫຍັງ ເລື່ອງໄສຍະສາດກໍມີ ໄປບະໄປບົນກໍມີ. ບາງຄົນອຸກໃຈຫຼາຍກໍເຊເຂົ້າວັດໄປ ໄປຂໍບວດຊີຈັກ 9 ວັນຊະ ຄືເຄາະຊວຍຊິຕົກແດ່ ມາລະກໍຄືຊິດີລະບາດນີ້ ເອົາ ກໍໄປ. ຈຶ່ງວ່າທຳມະນີ້ມີຄວາມສຳຄັນຫຼາຍ ບໍ່ແມ່ນວ່າມີແຕ່ນັກບວດເນາະ ຄົນເຮົາຂຶ້ນຊື່ວ່າສິ່ງທີ່ມີຊີວິດຄືຄົນເຮົານີ້ຕ້ອງໃຫ້ມີຫຼັກທຳຄຳສັ່ງສອນຂອງພະພຸດທະອົງມາປະພຶດປະຕິບັດ ເຮົາຈຶ່ງຈະປະເສີດເນາະ. ຖ້າວ່າເຮົາຢູ່ໄປຕາມລົມໆແລ້ງໆ ໄປກິນໄປທ່ຽວໄປຫຼິ້ນໄປຫົວໄປ ໝົດໄປໝົດໄປ ມັນກໍບໍ່ໄດ້ມີປະໂຫຍດຫຍັງເນາະ. ຊີວິດຄົນເຮົານີ້ ເຮົາມາຄິດເບິ່ງໃຫ້ມັນດີ ນັ່ງຄິດນອນຄິດ ຄິດເບິ່ງໃຫ້ມັນດີໆ. ຄົນເຮົານີ້ ເຮົາເກີດມາເປັນຄົນນີ້ ຖືວ່າເຮົາມີບຸນຫຼາຍແລ້ວ ໄດ້ຕາດີ ຕາບໍ່ບອດ ຫູບໍ່ໜວກ ຮ່າງກາຍບໍ່ພິກົນພິການ ດີແລ້ວໄດ໋ນີ້ ບຸນແລ້ວ. ບັດນີ້ນີ້ເຮົາໄດ້ມາພົບພໍ້ພະພຸດທະສາສະໜາ ມີພໍ່ແມ່ຄູບາອາຈານນຳເອົາຫຼັກທຳຄຳສັ່ງສອນຂອງພະພຸດທະອົງມາບອກມາສອນນີ້ ໂອ້ຍ ດີແລ້ວ ປະເສີດແລ້ວ. ແຕ່ວ່າເຮົາກະພະຍາຍາມປະພຶດປະຕິບັດ ເຖິງວ່າມັນບໍ່ທັນໄດ້ກະພະຍາຍາມເອົາ. ບໍ່ມີຜູ້ໃດເກັ່ງມາແຕ່ໃນທ້ອງແມ່ດອກເນາະ ໃຜກະມາຮຽນໝົດ ມາສຶກສາໝົດ ຫຼືວ່າໃນຊີວິດຂອງຄົນເຮົານີ້ ຖືກກະມີ ຜິດກະມີ. ຜູ້ໃດມີສິນລະທຳຫຼາຍກະຄວາມຜິດກະມີໜ້ອຍ, ຜູ້ໃດບໍ່ມີສິນລະທຳແດ່ ຄວາມຜິດກະມີຫຼາຍ. ແຕ່ຄົນເຮົາວ່າຈະດີໝົດບໍ ກະບໍ່ແມ່ນ, ຈະຊົ່ວໝົດກະບໍ່ແມ່ນ. ແຕ່ຄົນທີ່ຊົ່ວຫັ້ນ ຈຸດດີຂອງເຂົາກະມີ ບໍ່ໄດ້ຊົ່ວໝົດເນາະ. ມີບາງຢ່າງທີ່ເຂົາຊົ່ວ ເຮົາກະເໝືອນກັນ, ບາງຢ່າງທີ່ເຮົາບໍ່ດີ ເຮົາກະມີເໝືອນກັນ. ຈຶ່ງວ່າ ແຕ່ວ່າເຮົາກະຢູ່ນຳກັນດ້ວຍຄວາມຮົ່ມເຢັນຜາສຸກໃຈໄດ້. ຄົນດີກະມີ ຄົນບໍ່ດີກະມີ. ຈຶ່ງວ່າໂລກມະນຸດນີ້ເປັນບ່ອນກາງ ເປັນຈຸດໃຈກາງ ທີ່ມີອົງສົມເດັດພະສຳມາສຳພຸດທະເຈົ້າມາຕັດສະຮູ້ ມາສະແດງທຳນີ້. ບັດນີ້ຄືຢູ່ສະຫວັນບໍ ຢູ່ພົມມະໂລກບໍຊີ້ ບໍ່ໄດ້ມີເດ້ ພະພຸດທະອົງໄປຕັດສະຮູ້ນີ້ບໍ່ມີເນາະ, ມີແຕ່ມະນຸດນີ້. ຈຶ່ງວ່າພວກເທວະດາທີ່ຈະຈຸຕິຈາກສະຫວັນ ຄືຈະຕາຍເນາະ. ອ້າວ ເທວະດາສົນທະນາຖາມກັນ ເຮົາຕາຍແລ້ວເຮົາຊິໄປໃສ? ທ່ານຊິໄປເກີດຢູ່ໃສ? ຊິໄປໃສ? ໂອ້ ວ່າຊັ້ນ ມີເທວະດາອົງໜຶ່ງວ່າ ຂ້າພະເຈົ້ານີ້ຊິໄປເມືອງມະນຸດແລ້ວ ວ່າຊັ້ນ. ອ້າວ ເປັນຫຍັງຈະຕ້ອງໄປເມືອງມະນຸດ? ເພາະວ່າເມືອງມະນຸດນີ້ມີພະລັດຕະນະໄຕ ມີພະພຸດ ພະທຳ ພະສົງ, ແຕ່ວ່າຢູ່ໃນສະຫວັນຂອງເຮົານີ້ບໍ່ມີ, ມີແຕ່ການມ່ວນລ່າເລີງສະໜຸກເຮຮາ, ການໃຫ້ທານກໍບໍ່ມີ, ການຮັກສາສິນກໍບໍ່ມີ, ການຈະເລີນເມດຕາພາວະນາກໍບໍ່ມີ. ແຕ່ວ່າຊາວເມືອງມະນຸດນີ້ມີພ້ອມ, ຄົນດີກໍມີ, ຄົນບໍ່ດີກໍມີ, ພະລັດຕະນະໄຕກໍມີ. ຈຶ່ງວ່າພະພຸດທະອົງເພິ່ນຈຶ່ງເລືອກມາເກີດມາຈຸຕິໃນເມືອງມະນຸດນີ້, ຈຶ່ງວ່າເຮົາຜູ້ທີ່ນັບຖືພະພຸດທະສາສະໜາກໍພາກັນຕື່ນ ພະຍາຍາມປຸກຈິດໃຈຂອງເຮົາ, ອັນໃດທີ່ເຮົາເຮັດບໍ່ທັນໄດ້ ເຮົາກໍພະຍາຍາມ, ສິ່ງໃດດີຫຼືບໍ່ດີ ເຮົາຮູ້ຢູ່ແກ່ໃຈເຮົາ, ຄົນອື່ນບໍ່ຮູ້ກໍຕາມ, ເຮົາເປັນຜູ້ຮູ້ເອງ. ນັກປາດເພິ່ນຈຶ່ງວ່າ ເຮົາທຳຄວາມບໍ່ດີ ໄປລີ້ຢູ່ໃສຖ້ຳເນາະ, ມຸດລົງໄປໃນມະຫາສະໝຸດ, ໄປລີ້ຢູ່ໃນຖ້ຳໃນຮູ, ທຳສິ່ງທີ່ບໍ່ດີ ປິດຄົນອື່ນໄດ້ ແຕ່ວ່າປິດໃຈເຮົາບໍ່ໄດ້. ເຮົາຄິດມາລະ ໂອ້ ມັນກະທຸກໃຈເສົ້າໃຈ. ຈຶ່ງວ່າຕອນເຮົາຍັງມີຊີວິດນີ້ ຕຽມຊະ, ຕຽມຕົນຕຽມຕົວ, ອັນໃດມັນບໍ່ດີກະພະຍາຍາມດັດແປງແກ້ໄຂ, ອັນໃດມັນດີລະກະເຮັດໃຫ້ມັນດີຂຶ້ນໄປເລື້ອຍໆ. ຊີວິດຂອງເຮົາຈຶ່ງຈະເປັນປະໂຫຍດ, ຈຶ່ງຈະມີຄຸນຄ່າທີ່ເຮົາເກີດມາເປັນຄົນ, ເປັນມະນຸດ, ໄດ້ມາພົບພະພຸດທະສາສະໜານີ້. ພະຍາຍາມສຶກສາເລື່ອງທຳມະທຳໂມ, ເພາະວ່າທຳມະນີ້ບໍ່ແມ່ນວ່າເປັນຂອງຄົນເຖົ້າເນາະ, ຄົນໜຸ່ມໄວລຸ້ນ ໜຸ່ມສາວ ນີ້ແຮ່ງຈຳເປັນທີ່ຈະຕ້ອງມີທຳມະ, ເພາະວ່າຄົນເຖົ້າຫັ້ນເຮັດຊົ່ວກໍໄດ້ໜ້ອຍເນາະ, ເຮັດດີກໍໄດ້ໜ້ອຍ, ແຕ່ວ່າຜູ້ໜຸ່ມນີ້ເຮັດດີກໍໄດ້ຫຼາຍ, ເຮັດຊົ່ວກໍໄດ້ຫຼາຍ. ຈຶ່ງວ່າຖ້າວ່າລູກຫຼານຜູ້ໜຸ່ມມີສິນລະທຳ, ມີທຳມະທຳໂມໃນຈິດໃຈ, ມັນກະຊິທຳໃຫ້ໂລກຂອງເຮົານີ້ຮົ່ມເຢັນຜາສຸກ, ທຳໃຫ້ປະເທດຊາດບ້ານເມືອງຂອງເຮົານີ້ໜ້າຢູ່ຫຼາຍຂຶ້ນ, ທຳໃຫ້ບິດາມານດາບໍ່ມີທຸກ, ບໍ່ມີຄວາມເດືອດຮ້ອນ, ໄດ້ຊື່ນອົກຊື່ນໃຈກັບບຸດທິດາເນາະ ທີ່ໄດ້ລ້ຽງມາ ແລ້ວກະແບບບໍ່ມາຜານຊື່ໆເນາະ. ເຮົາມາຄິດເບິ່ງຊີວິດເຮົານີ້ ລູກທີ່ຈະຕອບບຸນແທນຄຸນຂອງພໍ່ຂອງແມ່ນີ້ ເຖິງເຮັດຢູ່ ແຕ່ກະບໍ່ສ່ຳພໍ່ແມ່ທີ່ເຮັດກັບລູກ. ຈຶ່ງວ່າຖ້າວ່າລູກມີສິນລະທຳ ມີທຳມະໃຫ້ຫຼາຍຂຶ້ນໃນຈິດໃຈ, ພໍ່ແມ່ກໍຈະໄດ້ສະບາຍ, ຜູ້ເຖົ້າຜູ້ແກ່ເມື່ອເຖົ້າມາກໍຈະມີລູກຫຼານເປັນທີ່ເພິ່ງ ທາງດ້ານກາຍກໍດີ, ທາງດ້ານຈິດໃຈກໍດີ. ຖ້າວ່າລູກຫຼານບໍ່ມີສິນລະທຳ ລະໃຫ້ແຕ່ຄົນເຖົ້າມີສິນລະທຳ ມີທຳມະລະ ຄົນເຖົ້າກໍຕ້ອງເດືອດຮ້ອນເນາະ. ເມື່ອເວລາເຈັບປ່ວຍ ເຈັບເປັນເຫັນອຸ່ນມາ ລູກຫຼານຢູ່ໃສຊິມາເບິ່ງມາແຍງກໍບໍ່ມີ. ພໍ່ແມ່ກໍເລີຍວ້າເວງຽບເຫງົາ ກໍເລີຍທຸກ ກໍເລີຍເດືອດຮ້ອນຕອນເຖົ້າແກ່ຊະລາການ. ເມື່ອເວລາທີ່ບໍ່ມີເຫື່ອມີແຮງ ຄົນເຮົາມັນກະຊິໄປຈຸດດຽວກັນໝົດແຫຼະ ທັງຄົນໜຸ່ມຄົນເຖົ້າອັນດຽວກັນ. ມື້ນີ້ເປັນຄົນໜຸ່ມ ມື້ໜ້າເປັນຄົນເຖົ້າ, ມື້ນີ້ເປັນຄົນແຂງແຮງ ມື້ໜ້າອາດຈະເປັນຄົນລົ້ມປ່ວຍ. ແຕ່ວ່າການທີ່ເຮົາສຶກສາທຳມະນີ້ ມັນຈຳເປັນທີ່ສຸດກ່ຽວກັບຊີວິດເຮົາ. ເຮົາຊິໄດ້ເອົາໄປສ້າງ ໄປທຳສິ່ງທີ່ເປັນປະໂຫຍດແກ່ຕົນ ແລະ ເພື່ອນມະນຸດ, ແກ່ປະເທດຊາດບ້ານເມືອງ, ແກ່ບັນພະບຸລຸດທີ່ເພິ່ນໄດ້ເສຍສະຫຼະເລືອດເນື້ອ, ເສຍສະຫຼະຊີວິດ ເພື່ອລູກຫຼານບ້ານເມືອງ, ເພື່ອຄວາມຮົ່ມເຢັນຜາສຸກນີ້ ເພິ່ນເສຍສະຫຼະມາແລ້ວ. ແຕ່ວ່າເຮົານີ້ຍັງບໍ່ທັນເຮັດອີ່ຫຍັງເປັນມັນເປັນກອຍເທື່ອ, ແຕ່ເຮົາກໍພະຍາຍາມທຳຕົວເອງ ເຮັດແນວໃດມັນຊິດີ ມັນຊິຈົບຊິດີ, ເປັນລູກທີ່ດີຂອງພໍ່ຂອງແມ່, ເປັນຫຼານທີ່ດີຂອງປູ່ຍ່າຕາຍາຍ, ເປັນຜົວເປັນເມຍທີ່ດີຂອງຜົວຂອງເມຍ ຂອງຄອບຄົວເຮືອນຊານ, ເປັນພົນລະເມືອງທີ່ດີຂອງປະເທດຊາດບ້ານເມືອງ, ເປັນທາຍາດທີ່ດີຂອງພະພຸດທະສາສະໜາ, ເປັນໝູ່ເພື່ອນທີ່ດີຂອງໝູ່ເພື່ອນ. ອັນນີ້ເຮົາກະຖືວ່າຖ້າເຮົາທຳໜ້າທີ່ໄດ້ແບບນີ້ ເຮົາເກີດມາເປັນຄົນນີ້ ຊິບໍ່ເສຍຊາດເກີດເນາະ. ຖ້າວ່າເຮົາບໍ່ໄດ້ທຳປະໂຫຍດໃຫ້ເຮົາ ແລະ ໃຫ້ຄົນອື່ນມີຄວາມສຸກ ມີຄວາມສະບາຍ, ຖືວ່າເຮົາເກີດມາຮົກໂລກໄດ໋ ຄົນເຮົາ. ມາຄິດໃຫ້ມັນດີແມ່ນເນາະ. ຕົ້ນໄມ້ນີ້ ຕົ້ນດູ່ ຕົ້ນແຕ້ ຕົ້ນຂ່າເນາະ, ໄມ້ອັນໃດທີ່ມັນເປັນປະໂຫຍດ ຢູ່ດົນໄປແຮ່ງມີລາຄາແພງ, ໃຫຍ່ເທົ່າໃດແຮ່ງມີລາຄາແພງ. ແຕ່ຄົນເຮົານີ້ ນັບມື້ນັບເຖົ້າໄປ ບໍ່ມີລາຄາ ບໍ່ມີປະໂຫຍດ. ແຕ່ສິ່ງທີ່ມີລາຄາເໜືອກວ່າວັດຖຸເງິນຄຳ ກໍຄືຄຸນງາມຄວາມດີທີ່ເຮົາໄດ້ເຮັດໄດ້ສ້າງ. ເອົາໄວ້ໃນໂລກ ເຮົາຄິດມາເມື່ອໃດ ເຮົາກໍຊື່ນໃຈ ສຸກໃຈ ສະບາຍໃຈ ຫຼືວ່າເຮົາຫຼັບຕາລາໂລກໄປ ເພື່ອນມະນຸດທີ່ຄິດເຫັນຄຸນງາມຄວາມດີກໍຊື່ນໃຈ ສຸກໃຈ ສະບາຍໃຈ ເໝືອນກັບບັນພະບຸລຸດເຮົາມາເນາະ ນັບຕັ້ງແຕ່ເຈົ້າຟ້າງຸ່ມມາ ກະສັດລາວເຮົາ ນັບຕັ້ງແຕ່ພະທ່ານໄກສອນ ພົມວິຫານເນາະ ຜູ້ນຳຫຼາຍໆທ່ານທີ່ເພິ່ນເສຍສະຫຼະເລືອດເນື້ອເຊື້ອໄຂ ເສຍສະຫຼະຊີວິດ ເສຍສະຫຼະເຫື່ອແຮງເພື່ອປະເທດຊາດບ້ານເມືອງ. ເຮົາລູກຫຼານນີ້ຍັງມີໜີ້ຫຼາຍ ມີໜີ້ຫຼາຍຢ່າງເນາະ ກ່ຽວກັບພໍ່ແມ່ກໍຍັງມີໜີ້ນຳປະເທດຊາດບ້ານເມືອງ ກໍຍັງມີໜີ້ຢູ່ ຕະຫຼອດເຖິງທຳມະຊາດວັດຖຸທີ່ເຮົາໃຊ້ ເຮົາກໍຍັງມີໜີ້. ຈຶ່ງວ່າຄົນເຮົານີ້ຕ້ອງໄດ້ອາໄສໄພເພິ່ງຊຶ່ງກັນແລະກັນ. ນັກປາດເພິ່ນຈຶ່ງວ່າ ແມ່ນຈະເກັ່ງເໝືອນເສືອ ແຕ່ກໍຕ້ອງກິນນ້ຳນະເວີຍ ວ່າຊັ້ນ. ມັນກໍແມ່ນເດ້ ຄົນເຮົາຢູ່ໃນໂລກນີ້ຕ້ອງໄດ້ອາໄສໄພເພິ່ງຊຶ່ງກັນແລະກັນ. ຄົນທຸກຄົນຈົນ ຄົນຮັ່ງຄົນລວຍ ຄົນສະຫຼາດບໍ່ສະຫຼາດ ກໍຕ້ອງໄດ້ອາໄສໄພເພິ່ງຊຶ່ງກັນແລະກັນ. ຈຶ່ງວ່າຈຳເປັນທີ່ສຸດທີ່ເຮົາຈະຕ້ອງມີທຳມະ ທີ່ຈະຕ້ອງຮູ້ຈັກໜ້າທີ່ໃນການກະທຳໃນຊີວິດປະຈຳວັນຂອງເຮົາລະ ເຮົາກໍຊິໄດ້ຮົ່ມເຢັນຜາສຸກເນາະ. ເມື່ອເຮົາຫຼັບຕາລາໂລກໄປ ອ້າວ ເຮົາກໍສະບາຍໃຈ ຄິດເຫັນຄຸນງາມຄວາມດີລະ ຊື່ນອົກຊື່ນໃຈ ສຸກໃຈ. ຖ້າວ່າເຮົາເຮັດຄວາມບໍ່ດີລະ ຄິດມາຍາມໃດກໍຍັງເປັນແປ້ວເປັນແມງຢູ່ໃນຫົວໃຈ ມັນກໍຍັງທຸກໃຈ ເສົ້າໃຈ ໂສກໃຈ ເສຍໃຈ ວິໄລລຳພັນຢູ່. ເພິ່ນຈຶ່ງວ່າ ຖ້າເຮົາທຳດີເໝືອນກັບບັນທຶກໃສ່ໃບລານຄຳ, ຖ້າວ່າເຮົາທຳຊົ່ວເໝືອນກັບບັນທຶກລົງໃນໜັງໝາເນົ່າ. ໜັງໝາເນົ່າອັນນັ້ນ ເຂົາເຈົ້າເອົາມາແຂນຄໍ, ເອົາມາແຂນຄໍ ຄືມາແຂນໃສ່ຫົວໃຈເຮົານີ້ແຫຼະເນາະ. ເຮົາຄິດມາຍາມໃດ ເຮົາກໍທຸກໃຈ ເສົ້າໃຈ ເສຍໃຈ. ຖ້າວ່າເຮົາເຮັດດີ ປະພຶດດີ ປະຕິບັດດີ ເວົ້າດີ ຄິດດີ ທຳດີ ຄົບໝູ່ເພື່ອນດີ ໄປສູ່ສະຖານທີ່ດີ ນີ້ ເຮົາກໍສຸກໃຈ ສະບາຍໃຈ ເຢັນໃຈ ຄິດມາຍາມໃດກໍປຶ້ມໃຈ. ອ້າວ ເຮົາເກີດມາໃນຊາດນີ້ບໍ່ເສຍຊາດແລ້ວ ທີ່ໄດ້ເກີດມາເປັນຄົນເປັນມະນຸດ ຫູບໍ່ໜວກຕາບໍ່ບອດ ໄດ້ມາພົບພໍ້ພຸດທະສາສະໜາ ເຮົາກໍໄດ້ມາປະພຶດປະຕິບັດທຳ ເຮົາກໍຈະໄດ້ຕໍ່ສ້າງຄຸນງາມຄວາມດີໃຫ້ເຮົາຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນໄປເລື້ອຍໆ ບໍ່ມີວັນສິ້ນສຸດ. ຫຼືວ່າເຮົາຫຼັບຕາລາໂລກໄປ ອ້າວ ມີພົບມີຊາດເກີດມາໃໝ່ອີກ ເຮົາກໍມາຕໍ່ບຸນຂອງເຮົາໄປອີກ. ອັນນີ້ເຮົາບໍ່ມີອີ່ຫຍັງມາເລີ່ມກໍ່ທຳອິດ ມັນກໍຍ່ອມຍາກເນາະ ເໝືອນແມ່ຄ້າຊາວຂາຍທີ່ບໍ່ມີທຶນມີຮອນ ຊິເລີ່ມລົງມືທຳອິດມັນກໍຍາກ. ເຮົາເຮັດຫຍັງຄືກັນ ທຳອິດມັນກໍຍາກ. ເມື່ອເຮົາເຮັດຊິນຊຽນໄປແລ້ວ ມີອຸປະນິໄສ ມີຄວາມສະຫຼາດສາມາດແລ້ວ ມັນກໍງ່າຍຂຶ້ນ ເຮັດຫຍັງມັນກໍງ່າຍ. ການປະພຶດປະຕິບັດທຳກໍເໝືອນກັນ ເບື້ອງຕົ້ນມັນກໍຍາກ ຊິລຸກຂຶ້ນມາໄຫວ້ພະນີ້ ລຸກມາຍາມໃດຍັງໂຫງ້ຍລົງໄປຫຼັບຕໍ່ຢູ່ ຊິລຸກຂຶ້ນມານັ່ງສະມາທິຍາມໃດກໍໂງ່ຫົວບໍ່ຂຶ້ນຢູ່. ຈຶ່ງວ່າມັນກໍຍາກແດ່ ແຕ່ຖ້າວ່າເຮົາຝຶກໂຕເອງ ຝຶກໄປ ຝຶກໄປ ຫຼາຍເທື່ອຫຼາຍທີ ມັນກະຄ່ອຍໄດ້ຂຶ້ນເນາະ ມັນກະຄ່ອຍມີຄວາມອຸດສາຫະພະຍາຍາມພາກພຽນຂຶ້ນ. ຈຶ່ງວ່າທຳມະຂອງພະພຸດທະອົງທີ່ເພິ່ນຕັດໄວ້ເປັນອິດທິບາດສີ່ເນາະ ຄື ສັນທະ ວິລິຍະ ຈິດຕະ ວິມັງສາ. ຖ້າຜູ້ໃດເຮັດໄດ້ເນາະ ມັນຊິຈະເລີນ ມີຄວາມຈະເລີນງອກງາມໄພບູນແກ່ຊີວິດເຮົາ. ບໍ່ວ່າຈະເປັນການມຸ່ງໜ້າໃນການປະພຶດປະຕິບັດທຳ ໃນການສ້າງຄຸນງາມຄວາມດີ ຫຼືວ່າໃນການທຳມາຄ້າຂາຍຫາຢູ່ຫາກິນ. ຖ້າວ່າເຮົາມີອິດທິບາດສີ່ປະຈຳຈິດປະຈຳໃຈນີ້ ແບບວ່າເຖິງບໍ່ລວຍແຕ່ກໍບໍ່ຈົນ ພໍລ້ຽງຕົວເອງ ພະຍຸງຕົວເອງໄປລອດ. ແຕ່ຖ້າວ່າບໍ່ມີຫຼັກທຳຄຳສັ່ງສອນຂອງພະພຸດທະອົງນີ້ກໍຍາກເດ້. ຄົນທີ່ດຸໝັ່ນຂະຫຍັນໝັ່ນພຽນ ໝັ່ນເຮັດໝັ່ນສ້າງ ໝັ່ນເກັບມ້ຽນ ໝັ່ນປະຢັດຮັກສານີ້ ຖືວ່າເລີ່ມມີທຳມະຂອງພະພຸດທະອົງແລ້ວ, ແຕ່ວ່າເຮົາຫາກບໍ່ຍິນບໍ່ຟັງ ບໍ່ໄດ້ໄປສຶກສາ ເຮົາກໍບໍ່ຮູ້ຈັກ. ແທ້ທີ່ຈິງມັນເລີ່ມມີແລ້ວ ແຕ່ເຮົາບໍ່ຮູ້. ຈຶ່ງວ່າເຮົາກໍມາເພີ່ມເຕີມສະຕິປັນຍາເຂົ້າໄປອີກ. ຄືສັນທະ ຄືມີຄວາມພໍໃຈ ເຮົາເຮັດຫຍັງກໍພໍໃຈ. ອ້າວ ລ້າງຫ້ອງນ້ຳພໍໃຈລ້າງ ມັນກໍຊິບໍ່ຂີ້ດຽດເນາະ ຊິບໍ່ເຮັດໜ້າບິດໜ້າງໍ. ແມ່ຄ້າຂາຍຜັກຂາຍຫຍັງ ອ້າວ ພໍໃຈໃນໜ້າທີ່ນີ້ ການງານນີ້ ເຮົາກໍສຸກໃຈເຢັນໃຈ. ຕະຫຼອດເຖິງຕຳຫຼວດທະຫານ ອ້າວ ທຳໜ້າທີ່ໃນການປ້ອງກັນຄວາມສະຫງົບ ເຮົາກໍສຸກໃຈເຢັນໃຈສະບາຍໃຈ. ຕະຫຼອດເຖິງພວກກະສິກອນເຮັດໄຮ່ທຳນາ ອີ່ຫຍັງທຸກຢ່າງ ຕາກແດດຕາກຝົນ ແຕ່ກໍຍິ້ມໄດ້ສູ້ໄດ້ສະບາຍໃຈ ເພາະວ່າມີສັນທະ ມີຄວາມພໍໃຈ ແລ້ວມັນກໍເປັນສຸກ. ຈຶ່ງວ່າທຳມະຂອງພະພຸດທະອົງນີ້ ຖ້າເຮົາໄປໃຊ້ນີ້ ມັນໄດ້ຜົນແທ້ໆ ທໍ່ແຕ່ວ່າຈະໄວຫຼືຊ້າເທົ່ານັ້ນແຫຼະເນາະ. ວິລິຍະຄືຄວາມພາກພຽນ ເມື່ອກິດການງານຂອງເຮົາມັນຍັງບໍ່ທັນສຳເລັດເສັດສິ້ນ ບໍ່ວ່າຈະເປັນໜ້າທີ່ໃນການຕ້ອງສຶກສາຮ່ຳຮຽນ ຄືຜູ້ໜຸ່ມຜູ້ນ້ອຍໄວຮຽນ ກໍພະຍາຍາມທຳໄປເລື້ອຍໆເນາະ ບໍ່ໄປເຮັດໂລເລ ບໍ່ໄປທຳສິ່ງທີ່ຂາຍໜ້າຂາຍຕາພໍ່ແມ່ກ່ອນ ໄປທຳສິ່ງທີ່ມັນດີ ມີສິ່ງທີ່ເປັນປະໂຫຍດ. ຖ້າວ່າຕັ້ງໃຈສຶກສາຮ່ຳຮຽນ ຍັງເປັນໄວຮຽນກໍຕັ້ງໃຈຮຽນ ບໍ່ເຮັດໄປທົ່ວທີບທົ່ວແດນເນາະ ບໍ່ເຮັດໃຫ້ມັນເສຍອະນາຄົດຂອງຕົວເອງ. ເພິ່ນຈຶ່ງວ່າມີວິລິຍະ ມີຄວາມພາກພຽນ ທຳໜ້າທີ່ການງານຕ່າງໆກໍເໝືອນກັນ ເຮົາພຽນ ມັນຈຶ່ງຄ່ອຍງາມ ມັນຈຶ່ງຄ່ອຍສຳເລັດລຸລ່ວງໄປດ້ວຍດີເນາະ. ຈິດຕະ ຄືເອົາຈິດຕັ້ງໝັ້ນ ເຮັດຫຍັງກໍຕ້ອງຕັ້ງໝັ້ນ ຈິດໃຈຕ້ອງຕັ້ງໝັ້ນ ມີສະມາທິ ເຮັດພຽນ ຕັ້ງໝັ້ນ ໜ້າທີ່ເຫຼົ່ານັ້ນມັນກໍຕ້ອງສຳເລັດລຸລ່ວງໄປດ້ວຍດີ. ວິມັງສາ ຄືມີການໃຄ່ຄວນ ການໃຄ່ຄວນ ເຮັດຫຍັງກໍຕ້ອງໃຄ່ຄວນກັນ ບໍ່ແມ່ນວ່າເຮັດສຸ່ມສີ່ສຸ່ມຫ້າເນາະ ຄືຜູ້ທີ່ຊິທຳໜ້າທີ່ອີ່ຫຍັງກໍຕ້ອງຄິດຕ້ອງໃຄ່ຄວນ ເພິ່ນເອີ້ນວ່າຕ້ອງໃຊ້ປັນຍາໃນການໃຄ່ຄວນພິນິດພິຈາລະນາລະ ມັນກໍສຳເລັດໄດ້ທຸກຢ່າງ ມັນບໍ່ເຫຼືອຄວາມບາກບັ່ນອົດທົນພະຍາຍາມຂອງເຮົາໄປໃສ. ເຮັດຫຍັງກໍຕ້ອງມີຄວາມອົດຄວາມທົນ ທົນມື້ນີ້ດີກວ່າເຮົາໄປເສົ້າໂສກໃນມື້ໜ້າ ທຸກວັນນີ້ເຮົາຈະໄດ້ສະບາຍໃຈໃນມື້ໜ້າ. ຖ້າວ່າເຮົາສຸກວັນນີ້ ມັນອາດຈະໄປທຸກເບື້ອງປາຍກໍມີ. ເພິ່ນຈຶ່ງວ່າ ທຸກເມື່ອໜຸ່ມ ຈະສະບາຍໃຈເມື່ອແກ່ ຖ້າສຸກເມື່ອໜຸ່ມ ຈະເສົ້າໃຈເມື່ອແກ່. ໄຟຮ້ອນຈະນອນເຢັນ ໄຟເຢັນຈະດີ້ນຕາຍ. ຖ້າວ່າເຮົາມີຄວາມອົດ ອຸດສາຫະພະຍາຍາມພາກພຽນ ເຮັດຫຍັງກໍພຽນ ພຽນແລ້ວພຽນອີກ ອ້າວ ເລື່ອງທີ່ມັນຕ້ອງບັງຄັບຈິດໃຈຂອງເຮົາ ກະບາງເທື່ອກໍຕ້ອງຮ້ອງໄຫ້ ແຕ່ວ່າກະອົດທົນເຮັດ ເຮັດໄປເລື້ອຍໆ ດົນໄປເຮົາກໍຊະນະມັນ. ພວກກິເລດ ຫຼືວ່າພະຍາມານ ຫຼືວ່າຊາຕານທີ່ມີຢູ່ໃນຫົວໃຈຂອງເຮົານີ້ ມີທຸກຄົນເດ້ ວ່າຈະເປັນນັກບວດ ຄະລືຫັດ ເປັນຊາວບ້ານ ກໍມີໝົດ ຄວາມຂີ້ຄ້ານນີ້ມີໝົດ. ທໍ່ແຕ່ວ່າຜູ້ໃດຊິໃຊ້ທຳມະເນາະ ໃຊ້ສັນທະ ວິລິຍະ ຈິດຕະ ວິມັງສາ ໃຊ້ການໃຄ່ຄວນພິນິດພິຈາລະນາ ອ້າວ ມັນບໍ່ທັນໄດ້ມື້ນີ້ກໍພະຍາຍາມອີກ ຫຼາຍຄັ້ງຫຼາຍທີມັນກໍຊະນະໄປ. ຄືເຮົາຊິເຮັດຄຸນງາມຄວາມດີ ຊິຕື່ນເດິກລຸກເຊົ້າ ຊິທຳໜ້າທີ່ການງານຊ່ວຍພໍ່ຊ່ວຍແມ່ ທຳກິດຊ່ວຍບິດາມານດາໃຫ້ສຸກໃຈ. ບາງເທື່ອເຮົາກໍຄິດຢູ່ໃດ໋ ຄືຜູ້ທີ່ທຳຄວາມບໍ່ດີກໍຄິດຢາກໃຫ້ໂຕເອງດີຢູ່. ອ້າວ ບາງເທື່ອກໍນ້ອງນຸ່ງລູກຫຼານ ບາງເທື່ອກໍຕິດອະບາຍະມຸກເນາະ ຕິດທ່ຽວ ຕິດໝູ່ບໍ່ດີ ຕິດຢາມ້າຢາບ້າ ອະບາຍະມຸກທີ່ມັນບໍ່ດີທັງຫຼາຍ. ເຮົາກໍຢາກເຊົາຢູ່ ແຕ່ວ່າເຮົາບັງຄັບຈິດໃຈເຮົາບໍ່ໄດ້. ເມື່ອສິ່ງເຫຼົ່ານີ້ ທາດຂອງອະບາຍະມຸກ ຫຼືວ່າຜີ ມັນມາບັງຄັບຈິດໃຈເຮົາ ເຮົາກໍເຮັດໄປຕາມສິ່ງທີ່ມັນບັງຄັບ ສິ່ງທີ່ມັນບັນຊາ ສິ່ງທີ່ມັນບອກ. ແຕ່ວ່າຖ້າວ່າໃຫ້ເຮົາລໍຈັກໜ້ອຍເຖາະເນາະ ເຮົາໃຫ້ອົດ ອົດພະຍາຍາມເຮັດໄປ. ອ້າວ ບໍ່ໄດ້ກໍຢ່າມື້ນີ້ ມັນບໍ່ໄດ້ເຕັມ 100% ກໍໄດ້ 5% 10% ກໍດີ. ບັງຄັບມັນຕາຍກໍໃຫ້ມັນຕາຍ. ພໍ່ແມ່ເຮົາກໍບໍ່ໄດ້ພາເຮັດດອກ ອັນມັນບໍ່ດີນີ້ ເຮົາມາເຮັດເອົາທີຫຼັງ. ບັດນີ້ເຮົາຊິກັບຕົວປ່ຽນໃຈ ພະຍາຍາມເຮັດໃນສິ່ງທີ່ດີ ທີ່ມີສາລະປະໂຫຍດແກ່ຕົນ ແລະ ພໍ່ແມ່ ແລະ ເພື່ອນມະນຸດ ໃຫ້ຊື່ນອົກຊື່ນໃຈ. ມັນຍາກປານໃດ ເຮົາກໍຕ້ອງບັງຄັບຕົວເອງ. ຫຼາຍເທື່ອຫຼາຍທີມັນກໍໄດ້ຂຶ້ນ ຊະນະຂຶ້ນ. ຜົນສຸດທ້າຍໃຜເປັນຜູ້ຊະນະ? ກໍຄືເຮົາເປັນຜູ້ຊະນະ. ເພິ່ນຈຶ່ງວ່າ ຊະນະສົງຄາມມາຮ້ອຍຄັ້ງພັນຫົນ ກໍຍັງບໍ່ປະເສີດເທົ່າກັບຊະນະຕົນພຽງຄັ້ງດຽວ. ອັນໃດເຮົາຄິດບໍ່ດີ ເຮົາເວົ້າບໍ່ດີ ເຮົາເຮັດບໍ່ດີ ເຮົາພະຍາຍາມບັງຄັບບັນຊາຈິດໃຈເຮົານີ້ ມັນກໍຕ້ອງໄດ້ ແຕ່ເບື້ອງຕົ້ນມັນກໍຍາກເນາະ ບາງເທື່ອກໍຕ້ອງໄດ້ຮ້ອງໄຫ້ເນາະ ເພາະວ່າບໍ່ຢາກເຮັດ ແຕ່ວ່າຈິດໃຈມັນຄິດແຫຼະ ມັນໄປເຮັດຊະແນວມັນຄິດຫັ້ນ ເພາະວ່າທຳມະ ຫຼືວ່າຄຸນງາມຄວາມດີຂອງເຮົາຍັງບໍ່ທັນເຂັ້ມແຂງ. ເວົ້າງ່າຍໆ ກໍຄືເຮົາມີພະພຸດທະເຈົ້າຢູ່ໃນຫົວໃຈຂອງເຮົາບໍ່ທັນເຂັ້ມແຂງ ຍັງມີພະຍາມານມາຊິງເອົາໄປ ຊິງຄຸນງາມຄວາມດີເຮົາໄປ ເຮົາຈຶ່ງເຮັດຄຸນງາມຄວາມດີໃຫ້ສົມບູນ ໃຫ້ປະເສີດ ຍັງບໍ່ທັນໄດ້. ແຕ່ວ່າເຖິງຢ່າງໃດກໍດີ ເຮົາກະຕ້ອງພະຍາຍາມເນາະ ພະຍາຍາມທຸກຄົນນັ້ນແຫຼະ ທີ່ເຮົາໄດ້ເກີດມາເປັນຄົນເປັນມະນຸດນີ້ ໄດ້ຊີວິດມາຈາກພໍ່ແມ່ ນີ້ເຮົາກໍຕ້ອງທຳສິ່ງທີ່ໃຫ້ມັນເປັນປະໂຫຍດແກ່ເຮົາ ແລະກະເພື່ອນມະນຸດໃຫ້ໄດ້ສະບາຍໃຈຊະ. ເຮົາບໍ່ເກີດມາໃຫ້ຕ້ອງຄົນອື່ນມາເດືອດຮ້ອນທຸກທົນເພາະເຮົາ. ເຮົາເກີດມານີ້ກະພໍ່ແມ່ກໍທຸກທົນພໍແຮງແລ້ວເນາະ. ຖ້າວ່າເຮົາມາທຳສິ່ງທີ່ບໍ່ເປັນປະໂຫຍດ ສິ່ງທີ່ມັນບໍ່ຈົບບໍ່ດີ ບໍ່ແມ່ນແຕ່ເຮົາໄດ້ເດືອດຮ້ອນ ພໍ່ແມ່ກໍເດືອດຮ້ອນ ຍາດຕິກາວົງສາ ໂຄດເຫງົ້າຕະກູນເຮົາເດືອດຮ້ອນໝົດ ຕະຫຼອດເຖິງປະເທດຊາດບ້ານເມືອງ ຜູ້ພັກລັດເປັນຜູ້ນຳພາ ກໍມີຄວາມຫ່ວງໃຍຕໍ່ລູກຕໍ່ຫຼານ ເພິ່ນກໍເດືອດຮ້ອນຄືກັນ ບໍ່ແມ່ນແຕ່ເຮົາ. ຈຶ່ງວ່າເຮົາຜູ້ທີ່ເກີດມາແລ້ວຕ້ອງສຳນຶກຕົວເອງ ເຖິງວ່າເຮົາເຮັດມື້ນີ້ບໍ່ທັນໄດ້ ແຕ່ເຮົາກໍຕ້ອງພະຍາຍາມ ພະຍາຍາມແລ້ວພະຍາຍາມອີກ ຕ້ອງໄດ້ແນ່ນອນເນາະ ບໍ່ຫຼາຍກໍໜ້ອຍ. ຂໍແຕ່ວ່າໃຫ້ເຮົາຕັ້ງໃຈພະຍາຍາມເຖາະເນາະ ມັນຕ້ອງໄດ້ແນ່ນອນ ບໍ່ວັນໃດກໍວັນໜຶ່ງ ບໍ່ເຫຼືອວິໄສ. ອັນນີ້ນີ້ສຳຄັນທີ່ສຸດເນາະ. ສຸດທ້າຍກໍຝາກໄວ້ເນາະ ໃຫ້ແກ່ອອກຕົນຍາດໂຍມ ເອົາໄປຄິດໄປພິນິດພິຈາລະນາເນາະ ສິ່ງໃດທີ່ມັນດີ ມີສາລະ ມີປະໂຫຍດ ກໍໄປໄຕ່ຕອງເບິ່ງ ອັນໃດມັນບໍ່ດີກໍຖິ້ມໄປ ລະໄປ ເພາະວ່າຄົນເຮົາມັນກໍມີສອງຢ່າງນະ ດີກັບບໍ່ດີນະ ມັນຄູ່ກັນຢູ່ແລ້ວ. ອັນໃດດີ ມີສາລະ ມີປະໂຫຍດ ເຮົາກໍເອົາໄປ ພະຍາຍາມໄປປະພຶດປະຕິບັດເອົາ. ອັນໃດມັນບໍ່ເປັນປະໂຫຍດ ຟັງແລ້ວມັນບໍ່ດີບໍ່ຄັກ ກໍຖິ້ມໄປ ມັນກໍສະບາຍໃຈ. ຖ້າວ່າເຮົາເອົາໄປຍຶດໃສ່ໃນຫົວໃຈ ເຮົາກໍທຸກໃຈແຫຼະເນາະ ເພາະວ່າບັນຫາໃນໂລກນີ້ ເຮົາມາຄິດເບິ່ງໃຫ້ມັນດີເນາະ ບັນຫາໃນໂລກຫຼາຍຢ່າງ ຖ້າວ່າເຮົາມາແບກໃສ່ຫົວໃຈຄົນເຮົາຜູ້ໜຶ່ງຜູ້ໜຶ່ງນີ້ ຕາຍແນ່ນອນ ຢູ່ບໍ່ໄດ້ດອກເນາະ. ແຕ່ຖ້າວ່າ ເອົ້າ ອັນມັນບໍ່ດີກະລົດໄປ ລະໄປ ເລີກໄປ ອັນມັນດີ ມີສາລະ ມີປະໂຫຍດກະເຮັດກະທຳ ມັນກະດີ ມັນກະສະບາຍໃຈ. ລະເຮົາຢູ່ດຽວນີ້ສະບາຍໃຈ ຕໍ່ໄປມັນກະສະບາຍໃຈ. ນັກປາດເພິ່ນຈຶ່ງວ່າ ຢາກເບິ່ງຊາດໜ້າໃຫ້ເບິ່ງຊາດນີ້ ຢາກເບິ່ງມື້ອື່ນໃຫ້ເບິ່ງປັດຈຸບັນ. ປັດຈຸບັນຂອງເຮົານີ້ເນາະ ເປັນບໍ່ເກີດຂອງອະດີດ ອະນາຄົດ. ຖ້າເຮົາທຳປັດຈຸບັນນີ້ດີ ຊາດໜ້າກະດີ ອະນາຄົດກະດີ ປັດຈຸບັນກະດີ ອະດີດກະດີ. ເພາະປັດຈຸບັນນີ້ທຳໃຫ້ເປັນອະດີດ ອະນາຄົດ. ຖ້າວ່າເຮົາທຳດຽວນີ້ບໍ່ດີ ເຮົາຊິໄປຂໍວິງວອນນຳສິ່ງສັກສິດຕ່າງໆ ມັນກະບໍ່ໄດ້ເດ້ ມັນກະບໍ່ດີ. ຖ້າວ່າເຮົາທຳດີມີປະໂຫຍດແຫຼະ ເຖິງເຮົາບໍ່ອ້ອນວອນຮ້ອງຂໍ ສິ່ງເຫຼົ່ານີ້ມັນກະມາເອງ ມັນກະດີເອງ ມີປະໂຫຍດເອງ. ຈຶ່ງວ່າການກະທຳຂອງເຮົານີ້ບົ່ງບອກໝົດທຸກສິ່ງທຸກຢ່າງເນາະ. ຖ້າວ່າເຮົາເຮັດດີ ທຳດີ ຄິດດີ ຄົບໝູ່ເພື່ອນດີ ໄປສູ່ສະຖານທີ່ດີ ນີ້ມັນດີແລ້ວມັນກະຕ້ອງສົ່ງຜົນໃຫ້ເຮົາ. ຄວາມດີນີ້ມີຢ່າງແນ່ນອນເນາະ ຄວາມຊົ່ວກະມີຢ່າງແນ່ນອນ. ບຸນມີ ບາບມີ ນະລົກມີ ສະຫວັນມີ. ຖ້າວ່າເຮົາທຳດຽວນີ້ດີລະ ມັນກະຄ່ອຍດີໄປເອງ. ຖ້າເຮົາທຳປັດຈຸບັນນີ້ບໍ່ດີລະ ຊິປາດຖະໜາອ້ອນວອນຮ້ອງຂໍຫາສິ່ງຕ່າງໆ ມັນກະບໍ່ດີ. ຄັນເຮົາເຮັດບໍ່ດີລະ ຄັນເຮົາເຮັດດີລະ ບໍ່ຕ້ອງອ້ອນວອນຮ້ອງຂໍ ມັນກະດີເອງ. ຈຶ່ງວ່າເງິນ ຫຼືວ່າຄຳໄປຕົກໃນຂີ້ຕົມກໍຍັງເປັນຄຳຄືເກົ່າ, ເພັດພອຍທີ່ເປັນເພັດພອຍໄປຕົກໃນຂີ້ຕົມກໍຍັງເປັນເພັດພອຍຄືເກົ່າ, ໄປຕົກໃນມືບັນດິດກໍເປັນເພັດພອຍ ເປັນເງິນເປັນຄຳ, ໄປຕົກໃນມືໂຈນກໍຍັງເປັນເພັດພອຍ ເປັນເງິນເປັນຄຳຄືເກົ່າ. ການກະທຳຂອງເຮົາກໍເໝືອນກັນເນາະ, ຄັນເຮົາເຮັດດີ ເວົ້າດີ ຄິດດີ ຄົບໝູ່ເພື່ອນດີ ໄປ ສູ່ສະຖານທີ່ດີ ໄປຕົກໃສກະ ໂອ້ ລູກເຕົ້າຫຼານເຫຼນຜູ້ໃດຄືດີແທ້ ໂຄດເຫງົ້າວົງສານາມສະກຸນຫຍັງ ໃຜກະຕ້ອງການ ໃຜກະຢາກໄດ້ຄວາມດີເນາະ. ແຕ່ວ່າຄວາມບໍ່ດີ ໃຜກະບໍ່ຢາກໄດ້ ໃຜກະບໍ່ຕ້ອງການ. ແຕ່ວ່າເຮົາຊິບັງຄັບຈິດໃຈຂອງເຮົານີ້ ມັນກະຍາກແດ່ ທຳມະດາເນາະ. ແຕ່ວ່າເຮົາໝັ່ນເຮັດໝັ່ນທຳໄປເລື້ອຍໆ ມັນກະຊິຄ່ອຍດີຂຶ້ນ ມັນກະຄ່ອຍໄດ້ຂຶ້ນ ມັນກະຕ້ອງດີຢ່າງແນ່ນອນເນາະ. ອ້າວ ສະນັ້ນທີ່ເວົ້າມານີ້ເນາະ ສິ່ງໃດທີ່ເປັນສາລະ ທີ່ເປັນປະໂຫຍດ ກໍຂໍໃຫ້ເຮົາເອົາໄປຄິດ ໄປໃຄ່ຄວນ ໄປພິນິດພິຈາລະນາ. ສຸດທ້າຍ ຖ້າຫາກຜິດພາດຫຍັງ ກໍຂໍໂທດຂໍອະໄພນຳພໍ່ແມ່ຄູບາອາຈານ ອອກຕົນຍາດໂຍມ. ຂໍໃຫ້ທຳມະຂອງພະສາສະດາ ຈົ່ງໄປຈະເລີນງອກງາມໄພບູນ ໃນຈິດໃນໃຈຂອງນັກປະພຶດປະຕິບັດທັງຫຼາຍ ໃຫ້ມີຕັ້ງແຕ່ຄວາມສຸກຄວາມຈະເລີນໝົດທຸກທ່ານທຸກຄົນເທີ້ນ. ໂດຍ ຂ້ານ້ອຍ ທີ່ຈົບໄປແລ້ວແມ່ນຄຳເທດສະໜາຈາກແມ່ຊີຂາວນ້ອຍເນາະ. ເອີຍ ບົວຄຳ ໄດ້ຍິນວ່າຢູ່ທາງບ້ານເພິ່ນມີຝາກຄຳຖາມມາຫຼາຍຂໍ້ບໍ່? ໂດຍ ມັນມີຢູ່ນີ້ເນາະ ຊິອ່ານເນາະ ແລ້ວໃຫ້ຄຸນແມ່ເລືອກ. ເຊີນເລີຍ ເຊີນເລີຍ. ຖາມເລື່ອງຜົວເມຍນີ້ແຫຼະ ອັນສະພາບປັດຈຸບັນເນາະ ເລື່ອງທຸກ ເລື່ອງເງິນນຳຄຳບໍ ໄປຢືມເງິນຫວຍເງິນມື້ ລົ້ມຈົມບໍ ອັນນີ້ນະ ຊິມີວິທີແກ້ຈັ່ງໃດເນາະ. ແລ້ວຂໍ້ທີສອງ ບັດນີ້ປັດຈຸບັນນີ້ໂດຍສະເພາະເດັກ ຖາມເທື່ອລະຂໍ້ ເອົາ ອັນໃຫ້ເພິ່ນຕອບໃຫ້ເທື່ອລະຂໍ້. ຕອບເທື່ອລະຂໍ້ ໂດຍເນາະ ເທື່ອລະຂໍ້ໄປ. ຕອບຂໍ້ທີໜຶ່ງກ່ອນ. ນີ້ເວົ້າເລື່ອງຄວາມທຸກເນາະ ຄວາມທຸກນີ້ກະບໍ່ມີຜູ້ໃດຮັກ ບໍ່ມີຜູ້ໃດປາດຖະໜາດອກເນາະ ແຕ່ວ່າມັນກະທຸກ. ເລື່ອງຄວາມທຸກນີ້ ເກີດມາເປັນຕົວຕົນບຸກຄົນເຮົາເຂົາ ເກີດມາເປັນຄົນນີ້ ຕ້ອງທຸກຢ່າງແນ່ນອນເນາະ. ຖ້າເຮົາບໍ່ມີທຳມະໄປປະກອບໃສ່ຈິດໃສ່ໃຈເຮົາ ຄືຄັ້ງພຸດທະການເນາະ ຄືຜູ້ທີ່ຜ່ານທຸກຜ່ານບັນຫາມາກະ ຄືນາງປັນຕະຈາລາເນາະ ລູກກະຕາຍ ຜົວກະຕາຍ ພໍ່ກະຕາຍ ແມ່ກະຕາຍ ເອື້ອຍກະຕາຍ ອ້າຍກະຕາຍ ສຸດທ້າຍເຫຼືອແຕ່ໂຕເອງ ຈົນເປັນບ້າ ປະປ່ອງປະເປືອຍເນາະ. ໄປຟັງເທດໃນວັດເຊຕະວັນ ຜູ້ໃດກໍໄລ່ໜີ ຜີບ້າມາແລ້ວ ຜີບ້າມາແລ້ວ. ຜົນສຸດທ້າຍພະພຸດທະອົງເປັນຜູ້ເມດຕາ ກໍເລີຍວ່າເຊົາທຸກເຊົາເດືອດຮ້ອນໄດ້ ຄືຟັງເທດແລ້ວກໍຈົນໄດ້ບັນລຸທຳເປັນພະອໍລະຫັນເນາະ. ຈຶ່ງວ່າຄວາມທຸກນີ້ກະ ມັນກະມີທຸກຄົນນັ້ນແຫຼະ ບໍ່ວ່າຈະເປັນໃຜກໍຕາມ ເປັນນັກບວດ ເປັນໂຍມ ເປັນອອກຕົນຍາດໂຍມ ມັນກະຕ້ອງມີທຸກຢູ່ແລ້ວ. ທຸກນຳເຮົານີ້ກະພໍແຮງ ທຸກນຳພະຍາດໂລຄາ ທຸກນຳຊັບສິນສົມບັດ ຜູ້ມີກະທຸກ ຜູ້ບໍ່ມີກະທຸກເນາະ. ມີຫຼາຍກະທຸກຫຼາຍ ມີໜ້ອຍກະທຸກໜ້ອຍ. ໂດຍ ແມ່ນລະ. ແລ້ວຕໍ່ມາຂໍ້ທີສອງເນາະ ປັດຈຸບັນມີການ ໂດຍສະເພາະໄວລຸ້ນເນາະ ເຂົາເຈົ້າຖາມມື້ນັ້ນເນາະ ຊິແກ້ແນວໃດເລື່ອງອິດສາລິດສະຫຍາເນາະ ດ່າ ຫຼືເອົາປຽບຊຶ່ງກັນແລະກັນ ຊິງຊັງແລະກັນ ຈະແກ້ແນວໃດເນາະ? ໂຕນີ້ນີ້ກະ ມັນ ອີ່ຫຍັງກໍຕ້ອງແກ້ຢູ່ທີ່ເຮົານີ້ແຫຼະເນາະ ເລື່ອງອິດສາລິດສະຫຍາ. ບາງເທື່ອຄົນເຮົານີ້ອິດສາກັນ ໝູ່ເຮັດດີເຮົາອິດສາໝູ່ກໍມີ, ບາງເທື່ອໝູ່ບໍ່ເຮັດດີ ເຮັດຄວາມຊົ່ວຢູ່ ແຕ່ວ່າຄົນຍ້ອງກໍມີຫຼາຍ. ອັນນີ້ມັນກະແລ້ວແຕ່ເນາະ ແຕ່ວ່າເຮົາກໍມາກວດເບິ່ງເຮົາເອງນີ້ນະ. ເຮົາຕື່ນມານີ້ ເຮົາເຮັດດີ ເວົ້າດີ ຄິດດີ ທຳດີ ຖືກຕ້ອງລະບໍ່? ຖ້າວ່າເຮົາມາກວດເບິ່ງ ເຮົາກໍບໍ່ໄດ້ເປັນຄືໝູ່ວ່າ ເອົາ ກໍຢ່າງຊະ ປາກເຂົານິນທາກາເລເໝືອນເທນ້ຳ ມັນກໍທຳມະດາແຫຼະ. ເອົາ ຖ້າວ່າມີຊື່ສຽງ ການທີ່ບໍ່ມີຊື່ສຽງກໍຕ້ອງຕາມມາ. ຖ້າວ່າມີໜ້າມີຕາ ການທີ່ເສື່ອມລາບເສື່ອມຍົດ ມັນກໍຕ້ອງຕາມມາທຳມະດາ. ຄວາມອິດສາລິດສະຫຍານີ້ເນາະ ຂະໜາດພະພຸດທະເຈົ້າເນາະ ເພິ່ນເປັນຈອມສາດສະດາເອກຂອງໂລກ ບໍ່ມີທຸລີ ບໍ່ມີກິເລດພາຍໃນຈິດໃຈແມ່ນແຕ່ໜ້ອຍດຽວ, ແຕ່ເພິ່ນກໍຍັງຖືກຜູ້ອິດສາເນາະ ຄືນາງມາຄັນທິຍາ ຈ້າງຄົນດ່າ ດ່າ ດ່າ ດ່າຢູ່ໃນເມືອງໂກສຳພີເນາະ. ພະພຸດທະອົງເພິ່ນພາກັນອອກບິນທະບາດຕອນເຊົ້າ ຈ້າງຄົນມາດ່າ ໂອ້ຍ ພະອານົນວ່າ ເຮົາຊິໄປໃສ ພະພຸດທະອົງເອີຍ ເຮົາໜີຊະນາຈາກເມືອງໂກສຳພີນີ້ ໄປເມືອງໜ້າ. ພະພຸດທະອົງວ່າ ອ້າວ ຄັນເຮົາໄປເມືອງໜ້າ ຄັນເຂົາດ່າອີກເຮັດຈັ່ງໃດ? ດ່າອີກກໍໜີໄປອີກ. ໜີໄປເມືອງໜ້າເຂົາດ່າອີກ ເຮັດຈັ່ງໃດ ໜີໄປອີກ. ໂອ້ຍ ພະພຸດທະອົງວ່າມັນບໍ່ແລ້ວ ເພິ່ນວ່າ ໄຟມັນໄໝ້ຢູ່ບ່ອນໃດ ເຮົາກໍເອົານ້ຳບ່ອນຫັ້ນມອດຊະ ແລ້ວມັນກໍຈົບ. ເບິ່ງຊ້າງ ເພິ່ນວ່າ ຊ້າງທີ່ເຂົ້າສູ່ສະໜາມຮົບທີ່ພະລາຊາຝຶກຝົນດີແລ້ວ ມັນບໍ່ໄດ້ຢ້ານ ບໍ່ໄດ້ກົວຕໍ່ແຫຼມ ຕໍ່ຫຼາວ ຕໍ່ຫອກຕ່າງໆ ທີ່ສັດມາອ້ອມຂ້າງ ມຸ່ງໜ້າຕໍ່ການທຳລາຍສັດຕູຂ້າງໜ້າ ບໍ່ໄດ້ຄິດເບື້ອງຫຼັງ ບໍ່ໄດ້ຄິດເຖິງຊີວິດ ພະຍາຍາມມຸ່ງໜ້າຕໍ່ເບື້ອງຫຼັງ ຕໍ່ກິດພາລະເບື້ອງໜ້າທີ່ຈຳເປັນພຸ້ນ. ບໍ່ຕ້ອງໄປຄິດ ບໍ່ຕ້ອງໄປສົນໃຈເນາະ ກັບຄົນດ່າ ຄົນອິດສາລິດສະຫຍາ ມັນມີທຳມະດາ ນັບຕັ້ງແຕ່ພະພຸດທະເຈົ້າມາແລ້ວເນາະ. ບາງເທື່ອເຮົາເຮັດບໍ່ດີ ໝູ່ຍ້ອງເຊີດໜ້າຊູຕາກໍມີ. ບາງຄົນໄດ້ຢູ່ໄດ້ກິນນຳເຮົາ ໄດ້ຮັບຜົນປະໂຫຍດຈາກເຮົາ ເຮົາເຮັດຊົ່ວປານໃດເຂົາກໍຍ້ອງກໍມີ. ບາງເທື່ອເຮົາເຮັດດີປານໃດ ແຕ່ວ່າໝູ່ບໍ່ມັກ ເຂົາບໍ່ຕ້ອງການໄປຂັດແຍ່ງກັບຈິດໃຈຂອງເຂົາ ເຂົາກໍຊັງ ເຂົາກໍນິນທາກາເລເນາະ ເຂົາກໍອິດສາລິດສະຫຍາ ເຮັດທົ່ວທີບເນາະ ມັນກໍແລ້ວແຕ່. ໂດຍ. ແຕ່ວ່າສຳຄັນກໍຄືຈິດໃຈເຮົານີ້ແຫຼະເນາະ ເຮົາມາກວດເບິ່ງ ອ້າວ ເຮົາເຮັດດີແລ້ວບໍ ແມ່ນຄືເຂົາເວົ້າບໍ? ຄັນມັນແມ່ນຄືເຂົາເວົ້າ ເຮົາປ່ຽນແລ້ວກໍຖືວ່າແລ້ວ. ອ້າວ ມັນບໍ່ແມ່ນຄືເຂົາເວົ້າ ແຕ່ເຂົາກໍຍັງເວົ້າ ເອົາ ກໍຢ່າເຂົາແຫຼະ ເຂົາມີປາກເຂົາກໍເວົ້າ. ແມ່ນແຫຼະ. ຂ້ານ້ອຍຂໍເສີມແມ່ຊີໜ້ອຍໜຶ່ງ ຄວາມອິດສາລິດສະຫຍານີ້ ມັນກໍເປັນກິເລດຢ່າງໜຶ່ງເນາະ. ແມ່ນ. ແຕ່ເຮົາຢາກໃຫ້ທຳຄວາມເຂົ້າໃຈໃຫ້ຖືກຕ້ອງວ່າ ຄົນອື່ນຄິດມັນກໍເປັນເລື່ອງຂອງຄົນອື່ນເນາະ ສຳຄັນທີ່ຈິດໃຈເຮົາຈະບໍ່ຄິດໄປບຽດບຽນຜູ້ອື່ນນັ້ນຈະມີຄວາມສຸກກວ່າ. ແມ່ນ. ຄົນອື່ນເປັນພຽງສິ່ງພາຍນອກ ຖ້າເຮົາຟັງທຳຫຼາຍໆ ແລ້ວຈະເຂົ້າໃຈດ້ານນີ້ ແລະ ສິ່ງພາຍນອກນັ້ນຈະເຮັດຫຍັງເຮົາບໍ່ຄ່ອຍໄດ້ ຈະເຂົ້າໃຈທັງຕົວເອງ ແລະ ເຂົ້າໃຈຜູ້ອື່ນ. ແມ່ນແຫຼະ. ກໍເລື່ອງທຳມະດາ ຄືພະພຸດທະອົງນັ້ນລະ. ໂດຍ ໂດຍ. ຂໍ້ຕໍ່ໄປເລີຍເນາະ. ໂດຍ ແມ່ນລະ ແມ່ນລະ. ຂໍ້ຕໍ່ໄປເນາະ ຂ້ານ້ອຍ ສາສະໜາພຸດເປັນວັນສຳຄັນນີ້ມີຈັກວັນເນາະ ຂ້ານ້ອຍ ແລະ ເປັນວັນສຳຄັນຫຍັງແດ່? ສາສະໜາພຸດມີວັນສຳຄັນຢູ່ສາມວັນເນາະ ຄືຊ່ວງນີ້ກະວັນວິສາຂະບູຊາ, ວັນປະສູດຕັດສະຮູ້ປະລິນິບພານຂອງອົງສົມເດັດພະສຳມາສຳພຸດທະເຈົ້າ, ວັນທີສອງກະຄືວັນພະທຳ ເດືອນ 8 ເພັງເນາະ, ວັນອາສາລະຫະບູຊາ ຄືວັນພະທຳ. ວັນພະທຳຄືພະພຸດທະອົງສະແດງທຳມະຈັກກັບປະວັດຕະນະສູດ ແກ່ຄະນະປັນຈະວັກຄີທຳອິດເນາະ ທີ່ມື້ 15 ຄ່ຳເນາະ ມື້ເພັງ 15 ຄ່ຳ ທີ່ເຮົາເຂົ້າພັນສານັ້ນ ພະພຸດທະອົງເພິ່ນສະແດງທຳແກ່ຄະນະປັນຈະວັກຄີ. ວັນພະສົງ ຄືວັນມາຄະບູຊາ ຄືວັນພະສົງ 1250 ຮູບ 1250 ອົງ ເພິ່ນມາປະຊຸມກັນໂດຍທີ່ບໍ່ໄດ້ນັດໝາຍ ເປັນເອຫິພິກຂຸອຸປະສຳປະທາ ທີ່ເປັນພະຂອງພະພຸດທະອົງ ເພິ່ນບວດໃຫ້ໝົດເນາະ ໃນ 1250 ອົງນັ້ນເນາະ. ຖືວ່າເຮົາເປັນຊາວພຸດນີ້ກໍຕ້ອງໃຫ້ຮູ້ຈັກເນາະ ວັນທີ 1 ຄືວັນພະພຸດ ວັນປະສູດຕັດສະຮູ້ປະລິນິບພານ ເດືອນ 6 ເພັງ, ວັນທີ 2 ຄືວັນພະທຳ ເດືອນ 8 ເພັງ, ວັນທີ 3 ຄືວັນພະສົງ. ອັນນີ້ເຮົາຊາວພຸດ ຖ້າວ່າຄົນອື່ນ ຫຼືວ່າຜູ້ທີ່ນັບຖືສາສະໜາອື່ນມາຖາມ ເຮົາກໍຕ້ອງຕອບໃຫ້ໄດ້ເດ້ ເຮົາຖືສາສະໜາພຸດ ບໍ່ຊັ້ນລະ ບໍ່ສົມກັບເຮົາຖືສາສະໜາພຸດເນາະ ເຮົາຕ້ອງຕອບໃຫ້ມັນຖືກ. ພໍດີຊິໄດ້ເອົາອີກຂໍ້ໜຶ່ງເນາະ ທຳມະມີຄວາມຈຳເປັນບໍ່ກັບຄົນໃນຍຸກນີ້ເນາະ ຍຸກປັດຈຸບັນເນາະ? ໂອ້ ໂດຍ ໂຕນີ້ຫຼາຍຄົນເພິ່ນຖາມ ຝາກຖາມມາຫຼາຍໂຕນີ້. ທຳມະນີ້ມີຄວາມຈຳເປັນຫຼາຍ ບໍ່ວ່າຈະເປັນຍຸກໃດ ຍຸກກ່ອນ ຫຼືວ່າຍຸກເຮົາ. ຖ້າວ່າບໍ່ມີທຳມະຄອງຈິດຄອງໃຈຂອງຄົນເຮົາແຫຼະ ເຮົາຈະທຳໜ້າທີ່ຂອງຄວາມເປັນມະນຸດນີ້ບໍ່ໄດ້ເດັດຂາດ. ເຮົາມາຄິດເບິ່ງເນາະ ໃນຄອບຄົວເຮົານີ້ ຖ້າບໍ່ມີທຳມະ ຜູ້ໜຶ່ງບໍ່ມີທຳມະກໍເດືອດຮ້ອນສົມຜູ້ໜຶ່ງ ສອງຄົນບໍ່ມີທຳມະກໍເດືອດຮ້ອນສົມສອງຄົນ. ຖ້າໂລກທັງໂລກບໍ່ມີທຳມະ ຄືບໍ່ຮູ້ຈັກໜ້າທີ່ລະ ເຮົາຊິເປັນຈັ່ງໃດ? ມັນກໍຕ້ອງເປັນກະລີຍຸກເນາະ ໄຟຕ້ອງແຜດເຜົາຈິດໃຈຂອງຄົນເຮົາ. ຄົນເຮົາມັນກະເໝືອນກັບສັດເດຍລະສານເນາະ ມີການກິນ ການນອນ ການເສບກາມ ການຢ້ານໄພອັນຕະລາຍ ນີ້ບໍ່ມີທີ່ສິ້ນສຸດ. ແຕ່ວ່າຄົນເຮົາທີ່ປະເສີດກວ່າສັດເດຍລະສານ ກໍຄືມີທຳມະ ເປັນເຄື່ອງວັດ ເປັນເຄື່ອງປະຕິບັດ ພາຍໃນຈິດໃຈ ພາຍໃນຊີວິດປະຈຳວັນຂອງເຮົາ. ຈຶ່ງວ່າຄົນເຮົານີ້ໂຕນ້ອຍໆ ແຕ່ວ່າສະຕິປັນຍານີ້ລ້ຳເລີດເນາະ, ປະພຶດປະຕິບັດຈາກປຸຖຸຊົນໄປສູ່ອະລິຍະຊົນກໍໄດ້, ປະຕິບັດຈົນໄປເຖິງຜູ້ທີ່ຫຼຸດພົ້ນອອກຈາກບ່ວງ ອອກຈາກກິເລດຕັນຫາທັງປວງກໍໄດ້, ຖືວ່າເປັນຍອດ ເປັນຍອດສຸດ. ຄຳວ່າມະນຸດ ຄຳວ່າຄົນນີ້ເນາະ ຖືວ່າປະເສີດທີ່ສຸດ. ຈຶ່ງວ່າທຳມະນີ້ມີຄວາມຈຳເປັນຫຼາຍກ່ຽວກັບຊີວິດຂອງຄົນເຮົາໃນໂລກນີ້. ຄິດເບິ່ງດູ ຖ້າວ່າຄົນເຮົາບໍ່ມີທຳມະນີ້ ມັນຊິເປັນແນວໃດ? ເຮົາຢູ່ນຳກັນສອງສາມຄົນໃນຄອບຄົວເຮືອນຊານ ຜົວເມຍລູກເຕົ້າບໍ່ເຂົ້າໃຈກັນນີ້ ມັນກໍຍັງເດືອດຮ້ອນເກືອບຕາຍແລ້ວເນາະ. ຄັນໂລກທັງໂລກບໍ່ມີທຳມະ ບໍ່ຮູ້ຈັກໜ້າທີ່ລະ ມັນຊິຮ້ອນສ່ຳໃດ? ມັນຊິເປັນຈັ່ງໃດ? ເຮົາກໍຄິດເບິ່ງນຳກັນໂຕນີ້ເນາະ. ໂດຍ ໂດຍ ກໍພໍດີມອບໃຫ້ອັນທາງອາທິເດດເນາະ ເວລາ ອໍ ເວລາທາງລາຍການຍັງເຫຼືອເນາະ. ຕອນນີ້ທາງລາຍການສະຕິມາປັນຍາເກີດອອກອາກາດສົດຢູ່. ຜູ້ໃດສົນໃຈຢາກໂທເຂົ້າມາເພື່ອສົນທະນາທຳກັບແມ່ຊີຂາວນ້ອຍ ຫຼືວ່າມີຄຳຖາມຫຍັງຢາກຖາມເພິ່ນເນາະ ຫຼືວ່າຢາກໄດ້ປຶ້ມທຳມະບໍ ກໍໂທເຂົ້າມາໄດ້ເລີຍ ຢູ່ທີ່ 030-2821. ລາຍການອອກອາກາດອອນລາຍ ອອນແອສົດຢູ່ເນາະ. ທຳມະນີ້ ໂທເຂົ້າມາໄດ້ເລີຍ ຢູ່ທີ່ ທຳມະນີ້ໃຫ້ໄປເອົາເລີຍເນາະ 030-2821. ທຳມະໃຫ້ໄປເອົາເລີຍ ແບບນັ້ນລະ. ຜູ້ໃດຢາກສົນທະນາທຳ ຫຼືວ່າມີຄຳຖາມຢາກຖາມແມ່ຊີ ຫຼືວ່າຝາກຖາມພະອາຈານເພິ່ນ ໂທເຂົ້າມາໄດ້ເລີຍ. ສາຍທຳອິດເຂົ້າມາແລ້ວເນາະ. ໂອເຄ ຫຼຸດໄປ ບໍ່ເປັນຫຍັງ ໂທເຂົ້າມາໄດ້ໃໝ່ 030-2821. ສະຕິມາປັນຍາເກີດ ອອນແອອາກາດສົດຢູ່ເນາະ. ໂດຍ ສະບາຍດີ. ຮັລໂຫຼ ສະບາຍດີ. ສະບາຍດີ. ໂດຍ ເອື້ອຍຊ່ວຍອັນມອດວິທະຍຸແດ່ເດີ ເພາະວ່າອີໂກ້ມັນສຽງດັງ. ໂດຍ ສະບາຍດີເອື້ອຍ. ສະບາຍດີ. ເອື້ອຍຕ້ອງການ ຢາກໄດ້ປຶ້ມບໍ? ໂດຍ. ໂດຍ ຖ້າເອື້ອຍຢາກໄດ້ປຶ້ມນັ້ນ ໃຫ້ເອື້ອຍໂທໄປຢູ່ທີ່ຫ້ອງການທຳມະຂອງເຮົາ ຢູ່ທີ່ເບີ 520770. 520770. 520770 ເບີຕັ້ງໂຕະເອື້ອຍ 021. ໂດຍ ໂດຍ. ເອື້ອຍບໍ່ມີຄຳຖາມຫຍັງ ຫຼືວ່າຢາກລົມສົນທະນາທຳກັບແມ່ຊີຂາວເພິ່ນບໍ? ບໍ່ມີຫຍັງນະ ທີ່ວ່າຜູ້ນ້ອຍກໍຟັງທຸກມື້ຢູ່ ກໍຖືກໃຈຜູ້ນ້ອຍ. ໂດຍ ເປັນແນວໃດ ບໍ່ມີຫຍັງຕິຊົມທາງລາຍການເຮົາບໍ? ບໍ່ ບໍ່ມີຫຍັງແລ້ວ. ບໍ່ເປັນຫຍັງເດີ ໂທເຂົ້າໄປຕາມເບີນີ້ ແລ້ວເຈົ້າໜ້າທີ່ທາງລາຍການເພິ່ນຈະອະທິບາຍໃຫ້ລະອຽດເດີ. ໂດຍ ໂດຍ. ໂຊກດີເອື້ອຍ ໂຊກດີ. ສາຍຕໍ່ໄປຢາກໂທເຂົ້າມາເຊີນເລີຍເນາະ 030-2821 ສາຍທີສອງ. ໂດຍ ສະບາຍດີ ສະບາຍດີອ້າຍ. ນີ້ກໍຈະແຈ້ງການບໍ່? ອັນໃດກໍອ້າຍ? ແລະ ລາຍການທຳມະບໍ? ແມ່ນລະ ລາຍການທຳມະສະຕິມາປັນຍາເກີດ. ເຈົ້າ ເຈົ້າ ອັນວ່າຈະຂໍຄວາມຄິດຄວາມເຫັນເນາະ ວ່າລາຍການນີ້ ອັນ ສອນສະຕິເຕືອນໃຈນີ້ດີຫຼາຍເຈົ້າ. ອໍ ໂດຍ ໂດຍ ອ້າຍ ໃຫ້ເຜີຍແຜ່ຫຼາຍເພີ່ມອີກເຈົ້າ ເພາະວ່າເຜີຍແຜ່ຢູ່ຕາມໂຮງຮຽນແດ່ ເພາະວ່າຢາກໃຫ້ນັກຮຽນເຂົ້າໃຈຕື່ມເຂົ້າລະກັນ. ໂດຍ ຖ້າອ້າຍມີຫຍັງຢາກແນະນຳທາງລາຍການກໍແນະນຳໄດ້ເລີຍ ອ້າຍ ແນວໃດຈະເປັນແນວສ້າງສັນເພື່ອທີ່ຈະພັດທະນາຂຶ້ນ ທາງລາຍການນ້ອມຍິນດີ ຍິນດີຮັບຟັງ. ໂດຍອ້າຍ ເພາະວ່າຈະເອົາໄປເຜີຍແຜ່ແຕ່ລະໂຮງຮຽນນຳພ້ອມ. ໂດຍ ວ່ານັກຮຽນນັ້ນເຂົ້າໃຈ. ໂດຍອ້າຍ ເພາະວ່າຈະກະນຳມານະເຈົ້າ. ໂດຍ ໄດ້ ຕົງນີ້ຕ້ອງຂອບໃຈທາງຜູ້ໃຫຍ່ເພິ່ນ ເພິ່ນສະໜັບສະໜູນເຕັມທີ່. ອ້າຍບໍ່ມີຄຳຖາມຫຍັງຖາມອັນແມ່ຊີເພິ່ນບໍ? ເຈົ້າ ເຈົ້າ ແຕ່ວ່າອັນທີ່ຝາກແຕ່ເພິ່ນອັນ ແຕ່ອັນຝາກຄຳຖາມເພິ່ນ ແຕ່ວ່າແນວອັນໃດທີ່ເພິ່ນໃຫ້ເພິ່ນມາສອນຈະອອກລາຍການນະ. ໂດຍ ໂດຍ ເຈົ້າ ເພາະວ່າເພິ່ນສອນຫຼາຍໆຂຶ້ນ ເພາະວ່າໃຫ້ເພິ່ນນະຕັດຂຶ້ນຫຼາຍຂຶ້ນກວ່າເກົ່າ ເພາະວ່າໃຫ້ເພິ່ນ ເພາະວ່າແບບເຜີຍແຜ່ທີ່ວ່າໃຫ້ທຸກຄົນເຂົ້າໃຈຫຼາຍຕື່ມອີກວ່າ ໂດຍ ໂດຍ ວ່າອັນໃດທີ່ວ່າເຮົາມາແກ້ໄຂ ທີ່ວ່າຕົວໃດມັນບໍ່ດີເຮົາມາແກ້ໄຂເພິ່ນນະເຈົ້າ. ໂດຍ ອ້າຍ ຕົວນີ້ ໃຫ້ເຜີຍແຜ່ຫຼາຍໆຂຶ້ນກວ່າເກົ່າ. ໂດຍ ອ້າຍ ຕົວນີ້ຍິນດີນ້ອມຮັບຟັງ ໃຫ້ທຸກຄົນຮູ້ເຈົ້າ ຫຼາຍໆ ໂດຍ ເພິ່ນ ເພາະວ່າຮູ້ວ່າເຮົາຈະໄດ້ ທີ່ວ່າເຮົາມາປັບປຸງອັນໃດຖືກອັນໃດບໍ່ຖືກນະເຈົ້າ. ໂດຍອ້າຍ ໂດຍ ຕົວນີ້ນ້ອມຮັບຟັງອ້າຍ. ຖ້າອ້າຍຢາກໄດ້ປຶ້ມມົງຄົນຊີວິດ 38 ປະການ ແລະ ຊີດີປະຫວັດພະພຸດທະເຈົ້າ ເພາະວ່າເພິ່ນແຈກໃນຊ່ວງອັນວັນວິສາຂະບູຊາ ອ້າຍໂທໄປຢູ່ທີ່ເບີ 520770 ເດີອ້າຍ. ອໍ ເຈົ້າ ທາງເຈົ້າໜ້າທີ່ຂອງທາງລາຍການເພິ່ນຈະໃຫ້ລາຍລະອຽດ. ຟັງລາຍການຊຸມື້ເຈົ້າ. ໂດຍ ໂດຍອ້າຍ. ໂຊກດີອ້າຍ ໂຊກດີ. ນ້ອງອາຈານຂຶ້ນກະແຈ້ງດີຢູ່ເດີ. ໂດຍອ້າຍ ໂດຍອ້າຍ. ຢູ່ເຂດບ້ານນາລາວລະເຈົ້າ. ອໍ ໂດຍອ້າຍ ໂດຍ. ເປັນຄົນພິການຕາຟັງຊຸມື້ລະເຈົ້າ. ໂດຍອ້າຍ ໂດຍອ້າຍ. ໂດຍ ຂອບໃຈຫຼາຍເດີ. ໂດຍອ້າຍ ອະນຸໂມທະນານຳອ້າຍ. ໂອເຄ ສາຍທີສອງ ຕໍ່ໄປຜູ້ໃດຢາກໂທເຂົ້າມາເຊີນເລີຍເນາະ 030-2821 ສາຍທີສາມ ໂດຍ ສະບາຍດີ. ໂດຍເຈົ້າ ສະບາຍດີ. ສະບາຍດີ. ມີຫຍັງຢາກສົນທະນາທຳນຳແມ່ຊີເພິ່ນບໍ່ ຫຼືວ່າມີຄຳຖາມບໍ່ ຫຼືວ່າຢາກໄດ້ປຶ້ມ? ໂດຍ ສຽງຄ່ອຍເນາະ. ນ້ອງສາວ ເວົ້າແຮງຂຶ້ນກໍໄດ້ຈ້ະ. ໂດຍ ໄດ້ຍິນບໍ່? ໄດ້ຍິນຢູ່ ໄດ້ຍິນຢູ່. ເຊີນເລີຍ ເຊີນເລີຍ. ເຈົ້າ ວ່າມາຖາມ ແລ້ວເຮົາຊິມີວິທີແກ້ຈັ່ງໃດ? ໂດຍ ນ້ອງສາວ ຂໍໃໝ່ເນາະ ເພາະວ່າໄດ້ຍິນຄ່ອຍຫຼາຍນະ ສຽງ ເວົ້າຄ່ອຍຫຼາຍ ບໍ່ໄດ້ຍິນເລີຍ. ຂໍສຽງດັງ ໆ. ໂດຍ ສົມມຸດວ່າເຮົາເຮັດຜິດອີ່ຫຍັງ ບາບກັບສິ່ງອີ່ຫຍັງມານີ້ນະ ແລ້ວເຮົາຍັງຮູ້ວິທີແກ້ເຮັດຈັ່ງໃດ? ສິ່ງທີ່ເຮົາເຮັດຜິດມາເນາະ ເຮົາຊິຮູ້ຈັກວິທີແກ້ແບບໃດ? ຖືວ່າອັນມັນແລ້ວມາແລ້ວກໍໃຫ້ມັນແລ້ວໄປ ແຕ່ວ່າເຮົາຍັງມີລົມຫາຍໃຈຢູ່ກໍຕັ້ງໃໝ່ ນັບໜຶ່ງໃໝ່. ບໍ່ມີຜູ້ໃດດອກທີ່ວ່າດີມາຕັ້ງແຕ່ມື້ເກີດຈົນໄປຮອດມື້ຕາຍເນາະ ກໍຕ້ອງມີມື້ຜິດທຳມະດາ ມື້ຜິດມື້ຖືກທຳມະດາ. ທໍ່ແຕ່ວ່າເຮົາຮູ້ຈັກຕົວເອງ ແລ້ວເຮົາກໍພະຍາຍາມແກ້ໄຂປ່ຽນແປງຕົວເອງ. ສິ່ງທີ່ມັນບໍ່ດີ ມັນກໍມາເປັນຄູສອນໃຫ້ເຮົາຄືກັນເດ້ ບໍ່ແມ່ນວ່າມັນບໍ່ດີເດ້ ມັນກໍດີ ເປັນແບບຢ່າງ ເປັນແມ່ແບບແມ່ພິມທີ່ເຮົາເຂົ້າໃຈໃນຊີວິດຄືກັນ. ຈຶ່ງວ່າບົດຮຽນໃນຊີວິດຂອງເຮົາຫັ້ນ ມັນດີກວ່າຕົວໜັງສືທີ່ເຮົາຈຳ ເພາະວ່າຕົວນີ້ມັນຊິຕິດຢູ່ໃນຈິດໃຈຂອງເຮົາໄປຕະຫຼອດຊີວິດ ແລ້ວເຮົາກໍຊິມີບົດຮຽນບອກລູກສອນຫຼານ. ອັນໃດມັນບໍ່ດີເຮົາກໍຢຸດເຊົາ ເຖິງວ່າເຮົາເຮັດບໍ່ທັນໄດ້ ເຮົາກໍພະຍາຍາມ ພະຍາຍາມເຖິງທີ່ສຸດ ມັນກໍຕ້ອງໄດ້ເນາະ. ໂດຍ ຂໍເສີມແມ່ຊີໜ້ອຍໜຶ່ງ ທີ່ນ້ອງສາວໂທມາວ່າເຮັດຜິດແລ້ວຢາກແກ້ໃຫ້ມັນຖືກ ພຽງແຕ່ຄິດແນວນີ້ກໍເປັນກຸສົນທີ່ດີແລ້ວ ເປັນກຸສົນທີ່ດີ ເພິ່ນຮູ້ວ່າແຍກ ໃຈແຍກໄດ້ລະ ລະຫວ່າງສິ່ງທີ່ຜິດ ແລະ ສິ່ງທີ່ຖືກ. ຕອນນີ້ຂໍອະນຸໂມທະນານຳ. ເພິ່ນເລີ່ມເຫັນຄວາມຜິດຂອງຕົວເອງແລ້ວ ຖືວ່າ ໂດຍ ຂ້ານ້ອຍເນາະ. ຕອນນີ້ທາງລາຍການເວລາກໍໃກ້ຈະໝົດລະ ເຫຼືອ 1 ນາທີ ມີແຕ່ສາຍບໍ່ໄດ້ເປີດລະ ມີແຕ່ຜູ້ໃດຢາກໂທເຂົ້າມາ ຢາກສົນທະນາທຳ ຫຼືວ່າຢາກຝາກຄຳຖາມເຖິງແມ່ຊີ ຫຼືພະອາຈານເພິ່ນ ຫຼືວ່າຢາກໄດ້ຊີດີ ຫຼືປຶ້ມທຳມານັ້ນ ໂທເຂົ້າມາທີ່ເບີຂ້າພະເຈົ້າເນາະ ອາທິເດດເນາະ ທີ່ເບີ 56114878 ເນາະ. ຫຼັງລາຍການລະຂ້ານ້ອຍຈະຮັບເບີ 56114878. ເຫຼືອ 1 ນາທີ ລາຍການຈະໝົດ. ກ່ອນຈະຈົບລາຍການໄປ ຂໍນິມົນແມ່ຊີໄດ້ໃຫ້ພອນແກ່ທາງບ້ານເນາະ ເພື່ອເປັນສິລິມົງຄົນໃນການດຳລົງຊີວິດປະຈຳວັນ ແລະກໍເນື່ອງໃນຊ່ວງເທດສະການວັນວິສາຂະບູຊາເລີຍ ກ່ອນຈະຈົບລາຍການ. ນິມົນເນາະ ຂ້ານ້ອຍ. ກະສຸດທ້າຍນີ້ກະບໍ່ມີຫຍັງເນາະ ທີ່ວ່າຈະຝາກເຖິງອອກຕົນຍາດໂຍມ ມິດລາຍການທາງບ້ານທີ່ຕັ້ງອົກຕັ້ງໃຈຟັງລາຍການທັງຫຼາຍເນາະ ກະສິ່ງໃດທີ່ມັນດີທີ່ເປັນປະໂຫຍດ ເຮົາກະພະຍາຍາມເອົາໄປໄຕ່ຕອງ ຮິ່ນຕອງ ພິນິດພິຈາລະນາ ໃຫ້ເກີດສະຕິປັນຍາແກ່ເຮົາເອງ. ສິ່ງໃດມັນບໍ່ຈົບບໍ່ດີຜ່ານມາກະເອົາ ຖິ້ມໃສ່ນ້ຳ ຢ່ຳໃສ່ຕົມໄປຊະ. ດຽວນີ້ເປັນວັນວິສາຂະບູຊາ ປ່ຽນສັງກາດສັງຂານໃໝ່ ປ່ຽນປີໃໝ່ກໍວ່າແມ່ນ. ອັນໃດມັນຍັງບໍ່ທັນດີ ເຮົາກໍພະຍາຍາມເຮັດໃຫ້ມັນດີ ຄິດດີ ເວົ້າດີ ທຳດີ ຄົບໝູ່ເພື່ອນດີ ໄປສູ່ສະຖານທີ່ດີນີ້ກະດີແລ້ວເນາະ. ສຸດທ້າຍກໍຝາກຝັງໃຫ້ແກ່ອອກຕົນຍາດໂຍມທຸກໆທ່ານເນາະ. ອັນໃດມັນຜິດພາດກໍຂໍໂທດຂໍອະໄພ, ສິ່ງໃດທີ່ເປັນປະໂຫຍດກໍຂໍໃຫ້ເຮົາເອົາໄປຮິ່ນຕອງພິນິດພິຈາລະນາ ໃຫ້ເກີດຄວາມສຸກຄວາມເຢືອກເຢັນ, ໃຫ້ເກີດຄວາມສະອາດສະຫວ່າງສະຫງົບໃສ່ຈິດໃສ່ໃຈຂອງອອກຕົນຍາດໂຍມທັງຫຼາຍ, ມີຄວາມສຸກຄວາມຈະເລີນໝົດທຸກທ່ານທຸກຄົນເທີ້ນ. ສາທຸ.